ກາບສະບາຍດີ ແລະກໍສະຫວັດດີ FC ເນາະ ທັງຝັ່ງໄທ ແລ້ວກໍຝັ່ງລາວ ແລ້ວກໍຄົນລາວທົ່ວໂລກເນາະ. ມື້ນີ້ແອດມິນຊິພາມາເບິ່ງວະລີໃໝ່ ຫຼືວ່າວາທະກຳໃໝ່. ແອດມິນຖືກຈ້າງມາເຫົ່າ ຖືກຈ້າງມາເວົ້າໃຫ້ປະເທດຂອງຕົວເອງ. ເລື່ອງບັກຂຽວໄປແລ້ວເນາະ ກໍຍັງບໍ່ແລ້ວເລີຍພີ່ນ້ອງ ຍັງຕາມແບບ ຈັ່ງໃດພີ່ນ້ອງ ຕາມຄອມເມັນ ຕາມໂພສເຮັດ AI ແນວນັ້ນແນວນີ້ເນາະ. ຄືຊິຄຽດແຄ້ນໃຫ້ບັກຂຽວແຮງ ທີ່ບັກຂຽວອອກມາເວົ້າເລື່ອງສະພາບການບໍລິຫານທີ່ມັນຜິດພາດ ຫຼືຈັ່ງໃດ ບໍລິຫານຄືຫຸກຂີ້ ອີ່ຫຍັງປະມານເນີ້ຍ ທີ່ບັກຂຽວມັນວ່າ. ແລ້ວກະມັນເວົ້າແບບນີ້ນະ ກໍຄິດວ່າມັນເວົ້າໃຫ້ປະເທດຂອງຕົວເອງ ບ້ານທີ່ຝັງສາຍແຮ່ ບ້ານທີ່ແຜ່ສາຍບື ວ່າຊັ້ນ. ວະລີໃໝ່ພີ່ນ້ອງເນາະ. ເປັນຫຍັງຄົນພວກນີ້ຈັ່ງຄິດແບບນີ້ເນາະ? ແອດມິນຊິມາບອກເລີຍວ່າຄົນພວກນີ້ຄິດແບບນີ້ໄດ້ຈັ່ງໃດ ເປັນຫຍັງຈັ່ງຄິດແນວນີ້ເນາະ. ແອດມິນນີ້ເບິ່ງແລ້ວ ພວກເຫຼົ່ານີ້ນີ້ອ້າປາກນີ້ເຫັນລີ້ນໄກ່ເລີຍ. ສິ່ງທີ່ຄົນເຫຼົ່ານີ້ອອກມາເວົ້າເນາະ ກໍຄືເຂົາຄິດວ່າຄົນທີ່ມາຕໍ່ຕ້ານ ຫຼືມາວິພາກວິຈານການບໍລິຫານຂອງປະເທດລາວນີ້ ເຂົາຄິດວ່າຊິມາລົ້ມລ້າງລະບອບ. ອັນນີ້ຄວາມຄິດຂອງມະນຸດຖ້ຳເລີຍພີ່ນ້ອງ ຊິມາລົ້ມລ້າງລະບອບການປົກຄອງ. ຖ້າເຮົາບໍ່ມີຜູ້ນຳ ເຮົາຊິຢູ່ຈັ່ງໃດ? ຖ້າບໍ່ມີຜູ້ນຳແລ້ວ ປະເທດຊິລົ້ມຈົມ. ໃຫ້ຄິດດີໆ ມີຜູ້ນຳແບບນີ້ແລ້ວ ອະນາຄົດລາວຊິເປັນຈັ່ງໃດຫຼາຍກວ່າ ຖ້າມີຜູ້ນຳທີ່ມັນເປັນຢູ່ຊຸມື້. ເອົາ ເປັນຈັ່ງໃດແລ້ວ? ຂາຍຊັບພະຍາກອນເປັນເສດຫີນເສດດິນເນາະ ທອງຄຳນີ້ ເສດດິນເສດຫີນເຫຼົ່ານີ້ ມີທອງຄຳໃນຫັ້ນ ຖືກຂາຍໄປເປັນກິໂລ. ບາງຄົນກໍຍັງສົງໄສວ່າຂາຍເປັນກິໂລຈັ່ງໃດ? ເອົາ ເຂົາຂາຍ ເຂົາສັ່ງໃສ່ລົດ 10 ລໍ້ ໃສ່ລົດ 18 ລໍ້ ເຂົາກໍມີຕາຊັ່ງສຳລັບໃສ່ລົດ 10 ລໍ້. ໃຜຊິເອົາມາໃສ່ເປັນກ້ອນ ໃສ່ຕາຊັ່ງແບບທົ່ວໄປ ເປັນບ້າບໍເນາະ? ພວກນີ້ຄິດຫຍັງ ຍັງຄິດແບບອີ່ຫຍັງທີ່ມັນມີຫຼັກການຫຼາຍກວ່າຫັ້ນບໍ່ໄດ້ເນາະພີ່ນ້ອງ. ເຂົາກໍໃຫ້ຂົນໄປລົດໜຶ່ງເທົ່າໃດ ເຂົາກໍຄິດເປັນໃນຫັ້ນ ມັນມີຈັກກິໂລ ຈັກໂຕນຢູ່ໃນລົດຄັນນັ້ນນະ ຂີ້ດິນທີ່ມັນຖືກຂົນອອກມາ. ອັນນີ້ກໍຄືແບບໜຶ່ງເນາະ ແບບບໍ່ແຮ່ທົ່ວໄປ ແລ້ວກໍແບບເກືອກາລີ ຫຼືວ່າເກືອໂປແຕສນະ ທີ່ເຂົາເຈາະອຸໂມງນະ ເຂົາກໍຂາຍແບບນີ້ແຫຼະ. ເພາະວ່າຫຍັງ? ຄັນບໍ່ຂາຍແບບນີ້ ຊິຂາຍແບບໃດ? ຊິສະກັດຂາຍແລ້ວ ມັນກໍບໍ່ແມ່ນອີກເນາະພີ່ນ້ອງ. ຄືເຂົາໃຫ້ໄປເລີຍ ສຳປະທານໄປເລີຍນະ ກໍອີກແບບໜຶ່ງ ໃຫ້ສຳປະທານໄປເລີຍວ່າ ໃຫ້ພູເຂົາໜ່ວຍນີ້ ຫຼືວ່າໃຫ້ສະຖານທີ່ທີ່ນີ້ເຈາະເຂົ້າໄປຈັກອຸໂມງ ເຈາະເຂົ້າໄປຈັກກິໂລ ຕ້ອງຄິດເປັນເງິນເທົ່ານັ້ນເທົ່ານີ້. ມັນກໍລັກສະນະແບບນີ້ແຫຼະພີ່ນ້ອງ. ນີ້ແຫຼະຄືສິ່ງທີ່ເຂົາຂາຍ. ສິ່ງສຳຄັນເນາະ ສິນແຮ່ ຫຼືວ່າແຮ່ທາດ ບໍ່ວ່າຊິເປັນກົ່ວ ເປັນຊືນ ເປັນທອງຄຳ ເປັນທອງແດງ ທອງເຫຼືອງ ອີ່ຫຍັງກໍແລ້ວແຕ່ ທີ່ສິ່ງເຫຼົ່ານີ້ນີ້ຖືກຂາຍອອກໄປເປັນເສດ. ສິ່ງເຫຼົ່ານີ້ສົມຄວນທີ່ຈະເປັນຊັບສົມບັດສຳຮອງ ຫຼືວ່າເປັນຊັບສິນທີ່ເອົາໄວ້ຕໍ່ລອງກັບຕ່າງຊາດເນາະພີ່ນ້ອງເນາະ. ເພາະວ່າຫຍັງ? ທຸກມື້ນີ້ນີ້ ການຄ້າຂາຍນີ້ຕ້ອງການເງິນ US ດອນລາ ຫຼືເງິນຢວນ ເງິນຫຍັງກໍແລ້ວແຕ່ ທີ່ຄູ່ຄ້າເຂົາຢາກມີຂໍ້ສະເໜີວ່າ ຕ້ອງໃຊ້ເງິນແບບນີ້ເດີ. ສ່ວນຫຼາຍກໍຊິໃຊ້ເງິນດອນລາຫັ້ນແຫຼະ ແຕ່ວ່າຈີນເນາະກັບລາວນີ້ ເພາະວ່າຈີນເຂົາມີມາດຕະການບໍ່ເອົາເງິນດອນລາເນາະ ເຂົາຢາກໃຫ້ເງິນຂອງເຂົາມີອິດທິພົນ ເຂົາກໍເອົາເງິນຢວນ. ບາດນີ້ລາຄາເງິນຂອງລາວມັນຕົກ ບາດນີ້ ບໍ່ວ່າຊິຕົກດ້ວຍເສດຖະກິດອີ່ຫຍັງກໍແລ້ວແຕ່ ຫຼືດ້ວຍທີ່ບໍລິຫານທີ່ມັນລົ້ມເຫຼວອີ່ຫຍັງກໍແລ້ວແຕ່ເນາະ ມັນກໍເປັນລອງເຂົາ. ໃນເມື່ອວ່າເງິນຂອງເຮົາມັນຕົກຕ່ຳແລ້ວ ເຮົາກໍເປັນລອງເຂົາທາງດ້ານເນາະ ອັດຕາເງິນເຫຼົ່ານີ້. ແລ້ວເຮັດຈັ່ງໃດບາດນີ້? ຖ້າເຮົາບໍ່ມີທອງຄຳສຳລອງ ບໍ່ມີແຮ່ທາດສຳລອງ ເຮົາຊິເອົາເງິນກີບໄປໃຫ້ເຂົາໄດ້ບໍ່? ເຂົາກໍບໍ່ເອົາ. ເຮັດຈັ່ງໃດບາດນີ້? ກູ້ຕິບາດນີ້ ກູ້ຕິບາດນີ້. ກູ້ເງິນເປັນເງິນ US ດອນລາ ກູ້ຫຍັງກໍແລ້ວແຕ່ ແລ້ວແຕ່ເຂົາຊິກູ້ຫັ້ນແຫຼະ ແນວໃດເຂົາກູ້ໄດ້. ເພາະວ່າເຂົາບໍ່ເອົາແລ້ວເງິນກີບນີ້ ເງິນກີບມັນບໍ່ມີຂໍ້ຕໍ່ລອງ ມັນບໍ່ມີອິດທິພົນຫຍັງທັງນັ້ນເລີຍເນາະພີ່ນ້ອງ. ແລ້ວເປັນຫຍັງຈຶ່ງເຮັດໃຫ້ເງິນກີບມັນຕົກຕ່ຳຂະໜາດນີ້? ອັນນີ້ແອດມິນມາເວົ້າເລື່ອງທີ່ວ່າພວກນີ້ມັນຄິດວ່າຖ້າມີຜູ້ນຳບໍລິຫານແບບນີ້ຊິຢູ່ລອດ. ແອດມິນຊິມາອະທິບາຍໃຫ້ມັນຟັງຄັກໆແບບນີ້ເລີຍນະ. ເປັນຫຍັງເງິນລາວຈຶ່ງຕົກຕ່ຳແບບນີ້? ບາງຄົນມັນຊິຄິດວ່າ ໂອ້ຍ ເຂົາກໍເປັນກັນເບິດໂລກວ່າຊັ້ນ ມັນມີສົງຄາມ ມັນກຳລັງຜ່ານພົ້ນໂຄວິດ. ຖ້າແມ່ນວ່າຜູ້ນຳສະຫຼາດເນາະ ເສດຖະກິດເນີ້ຍຂອງລາວເຮົານີ້ມັນເອີ້ນວ່ານຳເຂົ້າ 100% ບໍ່ມີອີ່ຫຍັງແບບເປັນຂອງຕົວເອງນະ. ແມ້ແຕ່ນ້ຳມັນນະ ນ້ຳມັນນີ້ເຂົາຊິຊື້ເປັນນ້ຳມັນດິບມາກັ່ນພີ່ນ້ອງ ເປັນນ້ຳມັນດິບມາກັ່ນແລ້ວເປັນຈັ່ງໃດພີ່ນ້ອງ? ມັນກໍມີ ການຂາຍເອງໃນປະເທດມັນກໍລາຄາຖືກ ເຮົາກໍບໍ່ໄດ້ຈຳເປັນຕ້ອງເອົາຄວາມໝັ້ນຄົງທາງດ້ານພະລັງງານໄປຖິ້ມກັບໃຫ້ຄົນອື່ນ ໃຫ້ປະເທດອື່ນ ໃຫ້ເຂົາແບບໄດ້ປຽບເຮົາຈັ່ງຊີ້ ເວລາເຂົາຂົນມາ ມັນກໍຕ້ອງເສຍຄ່າຂົນສົ່ງ ມັນກໍຕ້ອງອີ່ຫຍັງ ເສຍພາສີນຳເຂົາ ມັນກໍແພງ. ໜຶ່ງແລ້ວນີ້ ໜຶ່ງແລ້ວເຮັດໃຫ້ເງິນກີບມັນຕົກຕ່ຳ ເພາະວ່າຄວາມໝັ້ນຄົງທາງດ້ານພະລັງງານບໍ່ມີ ນຳເຂົ້າທຸກຢ່າງເລີຍ ແລ້ວກໍໄປໂທດວ່າເສດຖະກິດໂລກ ສະຖານະການໂລກ ສົງຄາມໂຄວິດ ແຕ່ວ່າປະເທດອື່ນເຂົາກໍເປັນຄືກັນ ຫວຽດນາມກໍເປັນ ປະເທດອື່ນກໍເປັນ ຄືບໍ່ໜັກຄືລາວ. ຕອນນີ້ຄ່ານ້ຳມັນລາວນີ້ເກືອບສ່ຳປະເທດອັນນັ້ນແລ້ວ ປະເທດສິງກະໂປແລ້ວ ໜັກກວ່າໝູ່ເລີຍ. ແຕ່ວ່າປະເທດຫວຽດນາມ ປະເທດອື່ນກໍບໍ່ໄດ້ຢູ່ໃນໂລກດຽວກັນບໍ່ລະ? ຂະໜາດປະເທດບຣູໄນເຂົາກໍຍັງມີໂຮງກັ່ນນ້ຳມັນເປັນຂອງຕົວເອງເນາະ ເປັນຜະລິດຕະພັນພາຍໃນ ຄືໄປຊື້ນ້ຳມັນດິບທີ່ລາຄາຖືກໆ ມາກັ່ນຂາຍເອງພາຍໃນປະເທດເນາະ ເພື່ອຄວາມໝັ້ນຄົງຂອງດ້ານພະລັງງານ. ໃນເມື່ອວ່າເຮົານະ ປະເທດຂອງເຮົາ ປະເທດລາວເຮົານີ້ ອາໄສການນຳເຂົ້າຫຼາຍ ເຮົາກໍເປັນຕໍ່ເປັນຮອງເຂົາທຸກດ້ານເລີຍ ບໍ່ວ່າຂອງບໍລິໂພກ ອຸປະໂພກຕ່າງໆ ກໍຄືກັນພີ່ນ້ອງ ເຮັດໃຫ້ເງິນກີບນີ້ມັນດິ່ງລົງເນາະ. ສອງມາເນາະ ການປັ່ນເງິນ ການປັ່ນເຣດເງິນ ອັນນີ້ກໍເຮັດໃຫ້ເງິນກີບດ້ອຍຄ່າຄືກັນ. ເປັນຫຍັງລະເຂົາຈັ່ງປັ່ນເຣດເງິນ? ຮະ ບໍ່ປັ່ນຈັ່ງໃດເນາະ? ຜູ້ທີ່ເປັນໜີ້ເນາະ ໃນເມື່ອວ່າເຂົາປັ່ນແລ້ວເນາະ ເຂົາໄດ້ອັດຕາແບບມັນຫຼາຍຂຶ້ນນະ ຄືໜີ້ ສົມມຸດວ່າເຈົ້າຕິດໜີ້ເຂົານີ້ເປັນເງິນ 100 ໂດລາສະຫະລັດ ເຂົາປັ່ນເນຍ ວ່າໃຫ້ເຣດເງິນຂອງເຈົ້າມັນຕ່ຳລົງເນາະ ເຂົາກໍຈັ່ງຊິໄດ້ກຳໄລຂຶ້ນ. ແລະເຂົາມີອິດທິພົນໃນການປັ່ນໄດ້ແນວໃດ? ບາງຄົນບອກມັນບໍ່ມີດອກການປັ່ນເງິນ ການເປັນເງິນມັນບໍ່ມີດອກ. ເປັນຫຍັງມັນຊິບໍ່ມີ? ການປັ່ນເງິນມັນມີຢູ່ແລ້ວ ປັ່ນເຣດເງິນ ລາຄາເງິນ. ເພາະວ່າຫຍັງ? ພວກທີ່ເອົາເງິນອັດຕາໂດລາສະຫະລັດ ຫຼືເງິນບາດນີ້ໄປໃຫ້ໃຕ້ດິນມັນມີການແລກປ່ຽນໂດຍທີ່ບໍ່ໄດ້ເຂົ້າທະນາຄານ ມັນກະມີສິດໃນການປັ່ນ ມັນກະເອົາເງິນໄປໃຫ້ຮ້ານອັດຕາແລກປ່ຽນ ບອກເລີຍນີ້ ໃຫ້ມັນຂຶ້ນເທົ່ານີ້ເທົ່ານີ້ ແລ້ວກະຮ້ານຄຳບາງຮ້ານສັ່ງເລີຍວ່າອັດຕາແລກປ່ຽນຕ້ອງຂຶ້ນສ່ຳນີ້ສ່ຳນີ້ ເຮົາຈັ່ງຊິໄດ້ກຳໄລ. ເພາະວ່າຫຍັງ? ປະຊາຊົນນີ້ນິຍົມໄປແລກຢູ່ໃນຮ້ານແລກປ່ຽນທົ່ວໆໄປ ຮ້ານຄຳທົ່ວໆໄປ ທີ່ເຂົາມີຂາຂອງເຂົາ ເອົາເງິນມາໃຫ້ແລກປ່ຽນ ເອົາເງິນອັດຕາມາໃຫ້ແລກປ່ຽນ. ເພາະສະນັ້ນແລ້ວ ໃນຕະຫຼາດມືດນີ້ ຄົນພວກນີ້ມັນມີອິດທິພົນ ມີການຄອບຄອງເງິນອັດຕາຕ່າງປະເທດນີ້ຫຼາຍຢູ່ໃນຕະຫຼາດມືດ ບໍ່ວ່າຊິເປັນໃນຮ້ານຄຳ ຫຼືຮ້ານອັດຕາແລກປ່ຽນທົ່ວໄປນີ້ ຕາມທີ່ແອດມິນບອກມານີ້. ໃນເມື່ອວ່າມັນຄອບຄອງຕະຫຼາດລ່າງ ຫຼືວ່າຕະຫຼາດລຸ່ມ ຕະຫຼາດມືດນີ້ ມັນກະມີອິດທິພົນໃນການປັ່ນໄດ້ເນາະ. ຖ້າມັນຊິໄປປັ່ນໃນທະນາຄານ ມັນປັ່ນໄດ້ບໍ່? ມັນປັ່ນບໍ່ໄດ້ ມັນຢູ່ໃນລະບົບຢູ່ແລ້ວເນາະ. ແລ້ວກະທະນາຄານນີ້ຕ້ອງການເງິນອັດຕາຕ່າງປະເທດນີ້ຫຼາຍທີ່ສຸດ ເພື່ອຊິໃຫ້ລັດຖະບານນີ້ໄປໃຊ້ໜີ້ຕ່າງຊາດ. ນີ້ແຫຼະເຮັດໃຫ້ເງິນກີບມັນຕົກຕ່ຳລົງ ເພາະວ່າເງິນອັດຕາຕ່າງປະເທດມັນຢູ່ໃນຕະຫຼາດມືດ. ຕະຫຼາດມືດຄືຫຍັງ? ອັດຕາຮ້ານແລກປ່ຽນທົ່ວໄປຕາມຕະຫຼາດຕະລີ ແລ້ວກໍຕາມຮ້ານຄຳບາງຮ້ານ ມັນກໍເອົາໄປໃຫ້. ແລ້ວເງິນເຫຼົ່ານີ້ມັນເອົາມາແຕ່ໃສ? ເປັນຫຍັງມັນບໍ່ເອົາໄປໃຫ້ທະນາຄານລະ? ເງິນສໍ້ລາດບັງຫຼວງມັນຊິເອົາໄປເຂົ້າທະນາຄານເຮັດຫຍັງ? ມັນຈະເຂົ້າທະນາຄານເຮັດຫຍັງ ເງິນສໍ້ລາດບັງຫຼວງນັ້ນ? ກໍເງິນມັນໂກງມາເນາະ. ເຂົາໃຫ້ເງິນມາເປັນເງິນອັດຕາໂດລາສະຫະລັດ ເຂົາໃຫ້ເງິນມາເປັນແໜບ ໃຫ້ເງິນມາເປັນປຶກເປັນປຶກ ເງິນອັດຕາໂດລາສະຫະລັດນະ. ເງິນອັດຕາໂດລາເອົາມາໃຊ້ເກືອນຢູ່ໃນຕະຫຼາດລ່າງ ຫຼືຕະຫຼາດມືດ ຫຼືຊຸມຊົນທົ່ວໄປນີ້. ນີ້ແຫຼະເຮັດໃຫ້ເງິນກີບດ້ອຍຄ່າອີກ ນີ້ອີກປະການໜຶ່ງອີກ. ເຫັນບໍ່? ສະຫວັດດີຄັບຜົມ ສະບາຍດີເດີ. ນີ້ແຫຼະ ແລະສິ່ງເຫຼົ່ານີ້ລັດຖະບານຮູ້ບໍ່? ຮູ້. ແຕ່ເຮັດຫຍັງໄດ້ບໍ່? ບໍ່ໄດ້. ເພາະວ່າຫຍັງ? ໂອ້ໂຫ ມັນບໍ່ແມ່ນຊິມີຄົນທຳມະດາເດ້ພີ່ນ້ອງ. ຈັກແມ່ນລູກນ້ອງຂອງຜູ້ໃດເນາະ ຈັກແມ່ນຜູ້ໃດຢູ່ເບື້ອງຫຼັງເນາະ ອາດຊິເປັນບິກໆກໍໄດ້. ອອກມາມີມາດຕະການບໍ່ໃຊ້ເງິນອັດຕາຕ່າງປະເທດ ບໍ່ໃຊ້ອັດຕາເງິນບາດ. ແຕ່ຊຸມື້ນີ້ກືນນ້ຳລາຍຕົວເອງໃສ່ຄືເກົ່າແມ່ນບໍ່ພີ່ນ້ອງ? ມັນເຮັດບໍ່ໄດ້ ໃນເມື່ອວ່າກົດໝາຍມັນຫ່ວຍ ກົດໝາຍມັນກະຈອກ. ມັນເຮັດບໍ່ໄດ້. ຊິມາໂທດຄົນທົ່ວໄປບໍ່ໃຫ້ໃຊ້ ບໍ່ໃຫ້ໃຊ້ ແຕ່ພວກເຈົ້າເອົາມາໃຫ້ເຂົາແລກເຮັດຫຍັງລະ? ເອົາເງິນໄປແລກຢູ່ຮ້ານຄຳບາງຮ້ານ ຮ້ານອັດຕາແລກປ່ຽນບາງຮ້ານ ມັນບໍ່ຄວນຊິມີດ້ວຍຊ້ຳ ຊິມາແລກປ່ຽນຢູ່ຮ້ານຄຳ ຫຼືຮ້ານ ອັດຕາແລກປ່ຽນທົ່ວໄປ ມັນຕ້ອງມີໃນທະນາຄານເທົ່ານັ້ນ ມັນຈັ່ງຊິແມ່ນ ມັນຈັ່ງຊິຄວບຄຸມໄດ້. ແຕ່ເຮັດໄດ້ບໍ່? ບໍ່ໄດ້. ນີ້ແຫຼະຄືເຮັດໃຫ້ອັດຕາເງິນກີບມັນເຟີ້ຢູ່ຕະຫຼອດ. ລັດຖະບານລາວບໍ່ມີເນາະ ມາດຕະການທີ່ຮັດເຂັມຂັດກ່ຽວກັບເງິນກີບ ມັນກໍເລີຍຄວບຄຸມບໍ່ໄດ້. ໜຶ່ງ ສໍ້ລາດບັງຫຼວງ, ສອງ ການປັ່ນເງິນ, ສາມ ເລື່ອງຂາດດຸນການຄ້າ, ເລື່ອງເພິ່ງພາການນຳເຂົ້າຫຼາຍເກີນໄປ. ນີ້ແຫຼະຄືເຮັດໃຫ້ເນາະ ເສດຖະກິດມັນຕົກຕ່ຳຢູ່ຊຸມື້ນີ້. ພວກມະນຸດຖ້ຳຮູ້ບໍ່? ບໍ່ຮູ້. ມັນວ່າເຮົານີ້ມາຂາຍຂີ້ໜ້າ ມາເວົ້າໃຫ້ຜູ້ບໍລິຫານ, ຖ້າບໍ່ມີຜູ້ບໍລິຫານນີ້ຊິຢູ່ບໍ່ໄດ້. ແອດມິນບອກວ່າ ຖ້າບໍ່ມີຜູ້ບໍລິຫານນີ້ ປະເທດນີ້ຊິຢູ່ລອດຫຼາຍກວ່ານີ້. ໂອ້ ບາງຄົນນີ້ບ້າແລ້ວ ຄັນບໍ່ມີຜູ້ບໍລິຫານປະເທດ ມັນຜູ້ໃດຊິບໍລິຫານ? ແອດມິນບໍ່ໄດ້ໝາຍຄວາມວ່າແນວນັ້ນເນາະ. ພວກເຈົ້າຕ້ອງຟັງໃຫ້ເຂົ້າໃຈ. ປະເທດນີ້ຖ້າບໍ່ມີຜູ້ບໍລິຫານຫ່ວຍໆແບບນີ້ ນັ້ນກໍສະແດງວ່າຕ້ອງແກ້ກົດໝາຍ, ກົດໝາຍຕ້ອງມີຄວາມຍຸຕິທຳ. ເອົາຄົນເກົ່າກໍໄດ້ ແຕ່ວ່າກົດໝາຍຢ່າໃຫ້ມັນຫ່ວຍ, ເຂົ້າໃຈບໍ່? ເອົາຄົນເກົ່ານັ້ນແຫຼະ. ຖ້າແມ່ນວ່າທ່ານສອນໄຊເຮັດດີເນາະ ເຮັດໄດ້ບໍ່ສ່ຳສີຈິ້ນຜິງນັ້ນ? ຈັບມັນເບິດຕິລະ. ຜູ້ໃດສໍ້ໂກງສໍ້ລາດບັງຫຼວງ ກໍເຮັດໄປໂລດ ໃຫ້ປະເທດມັນຈະເລີນ. ຄວາມໝາຍຄືລະບົບ. ຄົນນະຊິໄປຕາມສັງຫານໃຫ້ເບິດ ບໍ່ໃຫ້ຢູ່, ການນຳທຸກຄົນນະຕ້ອງຕາມສັງຫານເບິດ ຕ້ອງລົ້ມລ້າງເບິດ ມັນເປັນໄປບໍ່ໄດ້. ບໍ່ມີປະເທດໃດເຂົານິຍົມເຮັດແບບນີ້, ເຂົາມີແຕ່ເຂົ້າໄປແກ້ໄຂປ່ຽນແປງລະບົບ ຢູ່ໃນລະບົບທາງດ້ານການກົດໝາຍໃຫ້ມັນເຂັ້ມງວດຂຶ້ນ. ມັນບໍ່ມີດອກ, ຂະໜາດລະບອບເກົ່າເນຍ ລະບອບໃໝ່ເຂົ້າມາກໍຍັງເອົາຄົນເກົ່າເລີຍ, ທະຫານຄົນເກົ່າ ປ່ຽນແຕ່ເສື້ອ, ພະນັກງານກໍຍັງຄົນເກົ່າ, ທຸກຢ່າງຄົນເກົ່າເບິດ, ໃຜຊິໄປ ມັນປ່ຽນແຕ່ລະບົບແຄ່ນັ້ນແຫຼະ. ຖ້າບໍ່ມີລະບົບແບບນີ້ ປະເທດລາວຊິບໍ່ເປັນແບບນີ້, ຕ້ອງເຂົ້າໃຈຄືແນວນັ້ນເນາະ. ຕ້ອງຄິດຫຍັງໃຫ້ມັນເປັນຫຼັກການ, ຄິດຫຍັງໃຫ້ມັນມີຄວາມທີ່ມັນເປັນສົມເຫດສົມຜົນນະ. ເຂົາຈະເອີ້ນວ່າເປັນຄົນມີສະຕິປັນຍາ, ມີ IQ. ວິຈານການທຳງານຂອງການນຳໃນໄທໄມ່ຜິດຄັບ. ແມ່ນ, ຫຼ້າສຸດແອດມິນກໍເຫັນໄວລຸ້ນ ເປັນຄົນອາຍຸລະຫວ່າງປະມານບໍ່ເກີນ 17 18 ປີ ອອກມາເວົ້າເລື່ອງອີ່ຫຍັງກໍແລ້ວແຕ່ ເຮັດເສື້ອເນາະ ເຮັດເສື້ອໃສ່ ລອດອີ່ຫຍັງ ລວຍແລ້ວລວຍໄມ່ໄຫວ. ອັນນີ້ແອດມິນບໍ່ໄດ້ພາດພິງຫຍັງເດີ ເພາະວ່າຄົນໄທກໍຮູ້ຢູ່ແລ້ວເນາະ. ຂະໜາດຄົນໄທກໍອາຍຸ 16 17 ປີເນາະ ເປັນຄົນດັງ ເປັນອິນຟລູເອນເຊີດັງ ແລ້ວມີໃຜໄປຈັບໄປເວົ້າເຂົາບໍ່? ໄປຈັບໄປແລກປ່ຽນທັດສະນະຄະຕິ ບອກວ່າ ຈັບໄປອົບຮົມສັ່ງສອນ ບອກວ່າ ແລ້ວກໍອອກມາຂໍໂທດສັງຄົມທີ່ເວົ້າຜິດພາດໄປ ຮູ້ເທົ່າບໍ່ເຖິງການ ມີບໍ່? ມີແບບນີ້ບໍ່? ບໍ່ມີ. ບາງຄົນບອກວ່າ ໂອ້ຍ ຊິເອົາມາປຽບທຽບຫຍັງ ບ້ານເຂົານະເປັນປະຊາທິປະໄຕແບບບໍ່ມີຂອບເຂດ, ບ້ານເຮົາມີຂອບເຂດ. ແລະ ການໂກງຊາດບ້ານເມືອງ, ການປັ່ນເງິນ, ອັດຕາເລດເງິນ, ການຂາຍຊັບພະຍາກອນແບບເປັນເສດຫີນເສດດິນນີ້ ນີ້ມັນຢູ່ໃນກອບຕິ? ຂໍຖາມເບິ່ງດູ ມັນຢູ່ໃນກອບບໍ່? ບາງຄົນບອກໃຫ້ຢູ່ໃນກອບ, ວິຈານຫຍັງກໍໃຫ້ຢູ່ໃນກອບ. ແລະ ສິ່ງທີ່ມັນເກີດຂຶ້ນໃນປະເທດລາວນີ້ ມັນມີກອບຢູ່ບໍ່? ຢ່າງເຊັ່ນວ່າການສໍ້ລາດບັງຫຼວງນີ້ ອ້າວ ລະຍົກຕົວຢ່າງແຂວງອັດຕະປືນີ້ ເງິນເສຍຫາຍເທົ່າໃດ? ຫຼາຍຕື້ນີ້ ຫຼາຍຮ້ອຍຕື້ນີ້ ມັນຢູ່ໃນກອບບໍ່? ຂໍຖາມເບິ່ງ ມັນຢູ່ໃນກອບບໍ່? ຄັນມັນຢູ່ໃນກອບ ມັນເລີຍຊິເປັນແບບນີ້ ມັນຄືຈັບບໍ່ໄດ້. ຄັນຈັບບໍ່ໄດ້ ສະແດງວ່າມັນນອກກອບ. ຕ້ອງເຂົ້າໃຈແບບນັ້ນ. ຢາກໃຫ້ຄົນອື່ນວິຈານເວົ້າເລື່ອງຢູ່ໃນກອບນັ້ນ ຖາມວ່າລະບົບມັນຢູ່ໃນກອບບໍ່? ຊິໃຫ້ຄົນອື່ນເວົ້າໃນກອບນະ ຮະ? ຂໍຖາມເບິ່ງດູ. ໃນເມື່ອມັນບໍ່ມີກອບແລ້ວ ຊິເອົາກອບມາແຕ່ໃສ? ບາງຄົນບອກວ່າ ບ້ານຝັງສາຍແຮ່ ບ້ານແຜ່ສາຍບື. ເຮີ້ຍ ແຍກແຍະບໍ່ອອກເລີຍບໍ ຄວາມຮູ້ສຶກນະ? ຄວາມຮູ້ສຶກທີ່ມັນອິນຢູ່ໃນຫົວນີ້ ໃຜໆກໍຮູ້ສຶກໄດ້. ແອດມິນເອງກໍຮູ້ສຶກ ໂອ້ຍ ແອດມິນເປັນຄົນລາວ ເຊື້ອຊາດລາວ. ແລ້ວມັນກ່ຽວຫຍັງກັບການສໍ້ລາດບັງຫຼວງ? ການອິນວ່າ ໂອ້ຍ ຂ້ອຍເປັນຄົນລາວ ມັນກ່ຽວຫຍັງ? ລອງຕອບເບິ່ງດູ ມັນກ່ຽວຫຍັງ? ມັນກ່ຽວຫຍັງ? ຄວາມຮູ້ສຶກອະ. ໃນເມື່ອວ່າຄົນເຮົາມັນເກີດຢູ່ໃນຊາດນັ້ນ ບໍ່ວ່າຊິເປັນຊາດໃດ ຊາດໄທ ຊາດກຳປູເຈຍ ພະມ້າຫຍັງ ເຂົາເກີດໃນຊາດນັ້ນ ເຂົາກໍມີຄວາມອິນຕາມສະພາວະແວດລ້ອມທີ່ເຂົາເກີດໃນຫັ້ນ. ຄືເຮົາກິນປາແດກນີ້ແຫຼະ ເຮົາວ່າເຮົາກິນແລ້ວເຮົາແຊບຂອງເຮົາ ແຕ່ໃຫ້ຄົນອື່ນກິນ ປະເທດອື່ນກິນ ເຂົາແຊບບໍ່? ເຂົາເໝັນ. ແບບດຽວກັນນັ້ນແຫຼະພີ່ນ້ອງ ຢ່າເອົາຄວາມຮູ້ສຶກແບບຈັ່ງຊີ້ນີ້ໄປເໝົາລວມກັບການໂກງຊາດບ້ານເມືອງ ແລ້ວກໍພະຍາຍາມອອກມາປົກປ້ອງວ່າຄົນທີ່ມາວິຈານນີ້ເປັນຄົນທີ່ເວົ້າໃຫ້ບ້ານເມືອງຂອງຕົວເອງເນາະ ແລ້ວບ້ານເມືອງຂອງຕົວເອງນະ ມີ ການໂກງຊາດແບບນີ້ຍອມຮັບຕິ? ພວກເຈົ້າຍອມຮັບບໍ່? ແລ້ວບ້ານເມືອງມີຕ່າງປະເທດຕ່າງຊາດເຂົ້າມາມີອິດທິພົນທາງດ້ານເສດຖະກິດເໜືອກວ່າຄົນລາວ ພວກເຈົ້າມັກບໍ່? ລ່າສຸດ ຟາມໄຂ່ຢູ່ໃນລາວຂາຍໄຂ່ບໍ່ໄດ້ ຍ້ອນໄຂ່ມາຈາກຈີນຫຼາຍໂພດ. ພວກເຈົ້າມັກບໍ່? ມັກບໍ່? ເອີຍ ຂ້ອຍຮັກຄົນລາວ ຂ້ອຍຕ້ອງມັກແບບນີ້. ຂ້ອຍບໍ່ຕ້ອງເວົ້າເລື່ອງບ້ານເມືອງຕົວເອງ, ບ້ານທີ່ຝັງໄຊແຮ່, ບ້ານທີ່ແຜ່ໄຊບື. ຂ້ອຍຕ້ອງປິດບັງສິ່ງເຫຼົ່ານີ້ໄວ້ ແມ່ນບໍ່? ບາງຄົນບອກບໍ່ແມ່ນ. ບໍ່ແມ່ນລະມັນໝາຍຄວາມວ່າຈັ່ງໃດ? ບໍ່ແມ່ນແຕ່ຄວາມຄິດ ແຕ່ການກະທຳ ການສະແດງອອກມັນແມ່ນຢູ່ແລ້ວເນາະ. ເພາະສະນັ້ນແລ້ວ ຄວາມຄິດດີກັບຄວາມຄິດງ່າຍຕ້ອງແຍກໃຫ້ອອກ ເພາະວ່າມັນມີລັກສະນະຄືກັນ. ມັນມີລັກສະນະຄືກັນແມ່ນບໍ່ລະພີ່ນ້ອງ? ໂອ້ຍ ຮັກຊາດ ອິນ ໂອ້ ຄວາມເປັນລາວ ອັນນີ້ຄິດດີບໍ່ນະ? ດີ. ແຕ່ຢູ່ໃນຫັ້ນມັນມີຫຍັງ? ມັນມີການໂກງ ມັນມີການສໍ້ລາດບັງຫຼວງ. ຄິດຢູ່ບໍ່? ຄິດບໍ່ໄດ້. ກໍຍັງບອກແລ້ວວ່າມັນຕ້ອງແຍກໃຫ້ອອກ. ຄວາມຄິດດີກັບຄວາມຄິດງ່າຍມັນແຍກບໍ່ອອກ. ອັນນີ້ຄິດງ່າຍເດ້ນີ້ເນາະ ຄິດດີ ແຕ່ວ່າຕ້ອງເບິ່ງເລິກແລ້ວ ມັນຄືຄວາມຄິດງ່າຍເດ້ນີ້ ຄິດມັກງ່າຍເກີນໄປເນາະ. ແລ້ວກໍບາງຄົນກໍບອກວ່າ ໂອ້ ມາເວົ້າໃຫ້ການນຳ ການນຳນີ້ປຽບສະເໝືອນພໍ່ ປຽບສະເໝືອນພໍ່ຂອງເຮົາເນາະ. ຄິດແບບນີ້ກໍມີເດ້ ຄວາມຄິດແບບສຸດໂຕ່ງແຮງພີ່ນ້ອງ. ພໍ່ຂອງເຮົາ ພໍ່ ຄັນບໍ່ມີພໍ່ນີ້ ເຮົາຊິຢູ່ຈັ່ງໃດ? ແອດມິນບອກແລ້ວວ່າ ຄັນບໍ່ມີພໍ່ນີ້ ປະເທດມັນຊິດີກວ່ານີ້ ຖ້າປ່ຽນພໍ່ໃໝ່ເດ້. ພວກເຈົ້າຈຳໄດ້ບໍ່ ຄຳວ່າສະຫາຍ? ຄຳວ່າສະຫາຍຄືຫຍັງ? ມັນໝາຍຄວາມວ່າສະຫາຍ ມັນໝາຍຄວາມວ່າຈັ່ງໃດ? ຫຼາຍຄົນອາດຈະຄິດອອກເນາະ. ຄຳວ່າສະຫາຍກໍຄືເປັນຜູ້ຮ່ວມອຸດົມການ ເປັນຜູ້ຮ່ວມເລື່ອງຄວາມເທົ່າທຽມຫຍັງກໍແລ້ວແຕ່ ໃນປະເທດນີ້ຕ້ອງເທົ່າທຽມ. ຂະໜາດລຸງທອງລຸນກໍຍັງວ່າສະຫາຍທອງລຸນ ເທົ່າທຽມບໍ່ພີ່ນ້ອງ? ເບິ່ງຄືຄວາມເທົ່າທຽມແນ່ເນາະ. ແລ້ວຊິບອກວ່າພໍ່ໄດ້ຈັ່ງໃດວະ? ລືມແລ້ວບໍ່ ຄຳວ່າສະຫາຍຄືອີ່ຫຍັງ? ແລ້ວຊິບອກວ່າພໍ່ໄດ້ຈັ່ງໃດ? ຜູ້ນຳເປັນຜູ້ທີ່ຖືຫາງເສືອ, ກະຊວງທະບວງກົມຕ່າງໆ ພະນັກງານຂອງລັດເປັນຜູ້ພາຍເຮືອ. ປະຊາຊົນເປັນໃຜ? ເປັນຜູ້ເຊຍ. ເຊຍ ຕ້ອງເຮັດໃຫ້ເຮືອມັນແຂງໃຫ້ໄດ້. ຖ້າແມ່ນວ່າຄົນພາຍບໍ່ດີເປັນຈັ່ງໃດ? ເອີຍ ເອົາອອກ ເອົາຄົນໃໝ່ໄປປ່ຽນ. ນີ້ຄືບໍລິບົດ. ບໍ່ມີຄຳວ່າພໍ່ ບໍ່ມີຄຳວ່າລູກ. ຕ້ອງຈື່ໄວ້. ບໍ່ມີຄຳວ່າໃຜເປັນພໍ່ເປັນລູກ. ມີແຕ່ຄຳວ່າສະຫາຍ. ເຂົ້າໃຈບໍ່? ຖ້າແມ່ນວ່າຜູ້ທີ່ຖືຫາງເສືອບໍ່ໄດ້ເລື່ອງ ຄວບຄຸມເຮືອນີ້ ມັນບໍ່ຕົງເນາະ. ເຮັດຈັ່ງໃດ? ຄົນເຊຍເນາະ ຄົນໃນໝູ່ບ້ານເຂົາກໍຢາກໄດ້ຊະນະເລີດແມ່ນບໍ່? ຄົນບ້ານເຮົານະ ເຮົາເຮືອປະຈຳໝູ່ບ້ານນະ ເຮົາກໍຕ້ອງ ໂອ້ຍ ປ່ຽນຄົນໃໝ່ໄດ້ບໍ່? ເຮົາກໍຕ້ອງມີສິດແມ່ນບໍ່ລະ? ເພາະວ່າຫຍັງ? ກ່ອນຊິມີເຮືອອອກມາແຂ່ງນີ້ ເຮົາຊ່ອຍກັນແມ່ນບໍ່ພີ່ນ້ອງ? ຊ່ອຍກັນເຮັດກັບເຂົ້າກັບນ້ຳ ອອກເງິນກັນ ຊື້ເຄື່ອງດື່ມ ຊື້ຫຍັງກໍແລ້ວແຕ່ ປຽບດັ່ງຫຍັງ? ການທີ່ເຮົາເສຍພາສີ. ແລ້ວມັນກ່ຽວກັນຫຍັງກັບພໍ່ກັບລູກວະ? ມັນກ່ຽວຫຍັງກັບພໍ່ກັບລູກ? ທຸກຄົນມີສິດເທົ່າທຽມກັນ ມີສິດເວົ້າ ມີສິດວ່າ. ຜູ້ທີ່ຖືຫາງເສືອ ຫຼື ຜູ້ທີ່ບໍລິຫານ ປຽບດັ່ງຜູ້ທີ່ຖືພວງມາໄລລົດ. ຖ້າແມ່ນວ່າພວກຂັບລົດ ຄົນຂັບລົດ ມັນຂັບລົດບໍ່ດີ ມັນຂັບລົດປະໝາດ ແຊກຊ້າຍແຊກຂວາ ຄົນທີ່ຢູ່ໃນລົດຄັນດຽວກັນມີສິດເວົ້າບໍ່? ມີສິດ. ແລ້ວຄົນຢູ່ໃນລົດຄົນໜຶ່ງເວົ້າຂຶ້ນມາ ເອີຍ ຂັບດີໆແດ່ ແລ້ວຄົນຢູ່ໃນລົດອີກຄົນໜຶ່ງຫ້າມ ໂອ້ຍ ຢ່າໃຫ້ເວົ້າພໍ່ຂ້ອຍ ພໍ່ຂ້ອຍຂັບຈັ່ງໃດກໍຢ່າມັນ ຈັ່ງຊີ້ນີ້ບໍ່? ແບບນີ້ນີ້ບໍ່? ຮະ? ແລ້ວມັນໝາຍຄວາມວ່າຈັ່ງໃດຊັ້ນ? ຮະ? ແອດມິນກໍຢາກຮູ້ວ່າ ຄຳວ່າບໍ່ມີພໍ່ນີ້ ອີ່ຫຍັງຕ່າງໆນີ້ ທີ່ແບບເວົ້າຂຶ້ນມາ ມະໂນຂຶ້ນມາ ທັງທີ່ມັນບໍ່ແມ່ນຄວາມຈິງນະ. ທຸກຄົນມີສິດເທົ່າທຽມ ບໍ່ມີໃຜເປັນພໍ່ເປັນລູກໃຜທັງນັ້ນ. ເຂົ້າໃຈບໍ່ຄຳວ່າສະຫາຍ? ຄຳວ່າສະຫາຍຕ້ອງເຂົ້າໃຈ ຕ້ອງຈື່ຄຳນີ້ໄວ້ໃຫ້ດີເນາະ. ສະຫາຍທອງລຸນ ສະຫາຍສອນໄຊ ເຄີຍໄດ້ຍິນບໍ່? ຮະ? ຖ້າພາຍບໍ່ດີເນາະ ປ່ຽນ ມີສິດຮຽກຮ້ອງຕົວະ. ເພາະວ່າຫຍັງ? ກິນພາສີຂອງປະຊາຊົນນະ. ເພາະສະນັ້ນແລ້ວນີ້ ຄວາມຄິດດີກັບຄວາມຄິດງ່າຍນີ້ຕ້ອງແຍກໃຫ້ອອກ. ຄັນແຍກບໍ່ອອກ ມັນກໍຊິເປັນແບບນີ້ແຫຼະ ກາຍເປັນຕັກກະ ກາຍເປັນຜູ້ທີ່ອອກມາປົກປ້ອງການໂກງຊາດບ້ານເມືອງ ກາຍເປັນຜູ້ທີ່ອອກມາປົກປ້ອງສິ່ງທີ່ມັນແບບຜິດພ້ຽນນະພີ່ນ້ອງ. ຄວາມເຫຼື່ອມລ້ຳ ຄວາມບໍ່ເທົ່າທຽມຕ່າງໆນີ້ ໃສບອກວ່າມີຄວາມເທົ່າທຽມ? ໃສບອກວ່າປ່ຽນແປງລະບອບນີ້ ຈາກລະບອບສັກດິນາມາເປັນປະຊາທິປະໄຕນີ້ ເອີ້ນວ່າຕົວເອງເປັນປະຊາທິປະໄຕພ້ອມເດ້. ແຕ່ວ່າໃນກະຊວງທະບວງກົມນະ ມີແຕ່ເຄືອຍາດທັງນັ້ນເລີຍ. ເອົ້າ ມັນຕ່າງຫຍັງກັບສັກດິນາວະນີ້ວະ? ມັນບໍ່ຕ່າງກັນເດ້ນີ້. ເອົາແຕ່ເຄືອຍາດ ຜູ້ອື່ນບໍ່ມີສິດ. ຄົນທົ່ວໄປບໍ່ມີສິດ, ຄົນມີຄວາມຮູ້ສົ່ງລູກສົ່ງເຕົ້າໄປຮຽນຕ່າງປະເທດ ກັບມາບໍ່ໄດ້ເຮັດອີ່ຫຍັງ. ມີຄົນລາວສົ່ງລູກເຕົ້າໄປຮຽນຮອດເມືອງນອກເມືອງນາ ມັນມີ ບໍ່ໄດ້ໄປນາມລັດຖະບານ, ແຕ່ມາກະເພິ່ນບໍ່ໄດ້ເອົາເຂົ້າໄປບໍລິຫານ, ເຂົາກໍໄປເຮັດທຸລະກິດສ່ວນໂຕຂອງເຂົາ. ຮອດບໍ່ເອົາຂຶ້ນມາອີ່ຫຍັງຊ້ຳ. ແລ້ວກະເຫັນວ່າມີຄົນລຸ້ນໃໝ່ນະ ເຂົ້າມາເປັນສະມາຊິກພັກ ໜ້າຕາຫຼໍ່ເຫຼົາ, ເອົາໜ້າຕາມາກ່ອນນະ, ສະໝອງບໍ່ມີບໍ່ເປັນຫຍັງ, ຈັກໄປເຮັດສ້າງຄວາມດີຄວາມງາມອີ່ຫຍັງ ໂຜ່ມາເນາະ, ຈັກມີຄວາມຮູ້ແຕ່ໃສກໍບໍ່ຮູ້, ແລ້ວກໍມາໃຫ້ປະຊາຊົນເຫັນເນາະ, ອອກຕາມເພຈທີ່ມັນເພຈຊົນເຄົ້າແລ້ວນະ, ເພຈທີ່ພວກທີ່ມັນຊົນເຄົ້າແລ້ວນະ, ພວກນັ້ນຖືກເຂົາຊົນເຄົ້າແລ້ວ ເຂົາຊິມັດໄວ້ຢູ່ໃນຫົວໃນຮາວ, ຊິອອກໄປກິນຢ່າງອື່ນບໍ່ໄດ້ເດ້, ຊິອອກໄປເວົ້າເລື່ອງອື່ນບໍ່ໄດ້ເດ້, ຕ້ອງຊົມເຊີຍຢ່າງດຽວ. ນີ້ແຫຼະຄືຄວາມວິບັດຂອງປະເທດຊາດບ້ານເມືອງເນາະ. ພວກມະນຸດຖ້ຳ ສູຈົ່ງຈຳເອົາໄວ້, ພວກສູຄືໂຕກາລະກິນີຂອງຊາດ, ພວກສູຄືບ່ອນທຳລາຍຊາດ, ສະໜັບສະໜູນການໂກງຊາດບ້ານເມືອງ. ໃນຄວາມຮູ້ສຶກຂອງພວກສູນະ ອາດຊິບໍ່ແມ່ນ, ເພາະວ່າສູຄິດດີກັບຄິດງ່າຍ ສູແຍກບໍ່ອອກຢູ່ແລ້ວເນາະ. ຂໍແຕ່ວ່າຕົວເອງສັດທານີ້ ຊິເປັນຈັ່ງໃດກໍຢ່າມັນແມ່ນບໍ່? ບໍ່ມີຄວາມຍຸຕິທຳກໍຢ່າມັນແມ່ນບໍ່? ຈັ່ງຊີ້ນີ້ບໍ່? ນະ ຫຼືແນວໃດ? ຂໍຖາມເບິ່ງດູ. ແມ່ນ ສະຫາຍຄືເທົ່າທຽມ ເວົ້າໄປກໍສ່ຳເວົ້າກັບໝາ ມັນຊິກັດເຮົາ. ມັນກໍສະຫາຍອະ ສະຫາຍທອງລຸນ, ສະຫາຍທອງລຸນ ສະຫາຍສອນໄຊ. ແລ້ວຊິວ່າຈັ່ງໃດຊັ້ນ? ມັນມີພໍ່ມີລູກມາແຕ່ໃສ? ມັນບໍ່ມີ. ຜູ້ບໍລິຫານເປັນຜູ້ທີ່ຄວບຄຸມພວງມາໄລ, ເປັນຜູ້ທີ່ຄວບຄຸມຫາງເສືອ ທີ່ກຳລັງແຂ່ງເຮືອພາຍກັນຢູ່. ຜູ້ທີ່ຄວບຄຸມຫາງເສືອກໍຄືຄວບຄຸມນັ້ນແຫຼະ, ໃຫ້ເຮືອມັນຕົງນັ້ນແຫຼະ, ຄວບຄຸມໃຫ້ເຮືອມັນໄປຕາມທິດຕາມທາງນັ້ນແຫຼະ. ພວກທີ່ພາຍນີ້ ຝີພາຍຄືໃຜ? ກໍຄືພວກກະຊວງທະບວງກົມ, ກະຊວງນັ້ນກະຊວງນີ້ນັ້ນແຫຼະ. ຖ້າພາຍບໍ່ດີເປັນຈັ່ງໃດ? ຍົກຕົວຢ່າງ ກະຊວງອີ່ຫຍັງ ການຄ້າ ເຮັດຈັ່ງໃດຈັ່ງເງິນຄືເຟີ້ຄັກແທ້? ບໍ່ໄດ້ແນວນີ້, ປະຊາຊົນມີສິດເວົ້ານີ້, ເຂົ້າຍາກໝາກແພງ, ຝີພາຍຄົນນີ້ຕ້ອງປ່ຽນໃໝ່ແລ້ວ, ເຂົາກໍຕ້ອງມີສິດແມ່ນບໍ່ລະ? ກະຊວງບໍ່ແຮ່ ກະຊວງຫຍັງກໍແລ້ວແຕ່ ຄືເອົາບໍ່ແຮ່ຂົນອອກຄັກແທ້, ຄືບໍ່ເອົາເງິນເອົາຄຳນີ້ສຳຮອງເປັນແຮ່ ເປັນສິນຊັບສຳຮອງ ເພື່ອຕໍ່ລອງກັບຕ່າງປະເທດເນາະ. ເຮົາບໍ່ມີເງິນອັດຕາຕ່າງປະເທດ, ບໍ່ມີເງິນໂດລາຫຼາຍເພື່ອເອົາໄປໃຊ້ໜີ້, ເຮົາມີແຮ່ຄຳ, ເຮົາຖະຫຼຸງແຮ່ຄຳເອງ, ເຮົາເຮັດເອງ ຜະລິດເອງໄດ້ບໍ່? ເປັນຫຍັງຄືເອົາໄປຂາຍເປັນເສດຫີນເສດດິນນະ? ໃຫ້ເຂົາມາສຳປະທານນະ? ບໍລິຫານຊາດມາ 50 ປີແລ້ວ ບໍ່ມີປັນຍາທີ່ຈະຖະຫຼຸງເອງບໍ່? ບໍ່ມີປັນຍາທີ່ຈະເຮັດເອງບໍ່? ສ່ຳເອົາແຮ່ຄຳນະ ມີ, ເປັນຫຍັງມັນຊິບໍ່ມີ? ເອົາ ເປັນຫຍັງຄືບໍ່ເຮັດລະ? ຖາມວ່າມີບໍ່? ແອດມິນເຊື່ອວ່າມັນມີປັນຍາລັດຖະບານນະ. ຖ້າມັນມີແລ້ວເປັນຈັ່ງໃດ? ຖ້າມັນມີແລ້ວມັນບໍ່ໄດ້ກິນ, ມັນເປັນເງິນສ່ວນກາງ, ມັນເປັນເງິນງົບປະມານປະເທດ, ມັນບໍ່ໄດ້ກິນ. ບໍ່ໄດ້, ຢ່າເຮັດໃຫ້ອົງການບໍ່ແຮ່ນີ້ເຂົ້າເປັນງົບປະມານປະເທດເດັດຂາດເນາະ. ດຽວກະຊວງນັ້ນກະຊວງນີ້ມັນຊິບໍ່ໄດ້ກິນ. ນີ້ແຫຼະຄືຄວາມຈິງເນາະ. ຄວາມເປັນຈິງມັນເປັນແບບນີ້. ພວກເຈົ້າຕ້ອງເຂົ້າໃຈແບບນັ້ນ. ແລະພວກເຈົ້າທີ່ມາຕໍ່ຕ້ານຄົນທີ່ເຂົາເວົ້າວິຈານບໍລິຫານຊາດນີ້ ພວກເຈົ້າມີຄວາມຮູ້ຫຼາຍສ່ຳໃດ? ພວກເຈົ້າມີຄວາມຮູ້ເໜືອກວ່າເຂົາ, ພວກເຈົ້າກໍງັດອອກມາ. ບໍ່ແມ່ນວ່າຈະຊິໄປເວົ້າ ເອີຍ ມາເຫົ່າ. ພວກເຈົ້າກໍງັດອອກມາ, ພວກເຈົ້າມີຄວາມຮູ້ຫຼາຍສ່ຳໃດ, ພວກເຈົ້າມີເຫດຜົນເໜືອກວ່າສ່ຳໃດ, ເຈົ້າກໍເວົ້າອອກມາ, ເຮັດເປັນຄລິບອອກມາເລີຍກໍໄດ້. ຄັນເຈົ້າບໍ່ຢາກຄອມເມັນ, ເຈົ້າເຮັດເປັນຄລິບອອກມາ, ສົ່ງລິງເຂົ້າມາກໍໄດ້. ເລື່ອງການຂຸດຄົ້ນບໍ່ແຮ່ເນາະ, ເວົ້າເລື່ອງບໍ່ແຮ່ບາດນີ້, ເລື່ອງເກືອໂປຕາດ ຫຼືວ່າເກືອກາລີທີ່ຂຸດເປັນອຸໂມງທີ່ແຜ່ນດິນມັນຍົບນັ້ນແຫຼະ. ແອດມິນບອກໄດ້ເລີຍວ່າບໍ່ເກີນ 5 ປີ ເຂດນັ້ນຊິແຫ້ງແລ້ງ, ເພາະວ່າເຂົາເອົາສານເຂົ້າໄປຢູ່ຂ້າງລຸ່ມ ເຮັດໃຫ້ຕົ້ນໄມ້ໃບຫຍ້າຕາຍເບິດ. ຕົ້ນໄມ້ໃບຫຍ້າເປັນສິ່ງທີ່ມີຊີວິດທີ່ອຸ້ມນ້ຳເອົາໄວ້ໃຫ້ມັນເຫຼືອໃນແຜ່ນດິນ, ຢູ່ໃນໜ້າດິນເຮັດໃຫ້ມັນບໍ່ແຫ້ງແລ້ງ, ແຕ່ຢູ່ໃນນ້ຳໃຕ້ດິນກໍຕ່າງຫາກ, ບໍ່ກ່ຽວກັນ. ໃນເມື່ອວ່າແຫ້ງແລ້ງແລ້ວ ເປັນຈັ່ງໃດບາດນີ້? ລະບົບນິເວດເປັນໄປທົ່ວທີບທົ່ວແດນເນາະ, ແຖວນັ້ນຊິແຫ້ງແລ້ງ. ບາດນີ້ຊິເຈາະນ້ຳບາດານໃຊ້ກໍຍາກກໍໄດ້, ບາດນີ້ມັນຊິຫາຍາກຂຶ້ນບາດນີ້ນ້ຳ. ບໍ່ເຊື່ອເນາະ, ຖ້າເບິ່ງບໍ່ເກີນ 2-3 ປີ, ເພາະວ່າມັນຜ່ານມາ 2-3 ປີແລ້ວ ການຂຸດຄົ້ນເກືອກາລີ ຫຼືວ່າເກືອໂປຕາດນະ, ແຖວນັ້ນແຫ້ງແລ້ງເບິດໂລດ. ໜອງນ້ຳອີ່ຫຍັງນີ້ເຄີຍອຸ້ມນ້ຳໄວ້ໄດ້ ເຫືອດແຫ້ງຢ່າງໄວວານະພີ່ນ້ອງ. ຊິບໍ່ມີນ້ຳ ບໍ່ມີໃນ, ຂະໜາດເຮັດນາປີນະ, ຄັນຝົນບໍ່ຕົກນີ້ລຽບຮ້ອຍໂລດ. ຂີ້ດິນມັນຊິອຸ້ມນ້ຳໄວ້ບໍ່ໄດ້. ບາດນີ້ມັນຊິໜັກຂຶ້ນໄປເລື້ອຍໆລະບາດນີ້. ແຖວນັ້ນດິນຊິເຄັມພ້ອມ ດິນເຄັມປູກຫຍັງບໍ່ໄດ້ເລີຍ. ເຊື່ອແອດມິນ ຖ້າແມ່ນວ່າຜູ້ໃດເນາະ ຢູ່ໃນເຂດນັ້ນ ຄອມເມັນມາ ສົ່ງຂໍ້ມູນມາໃຫ້ແອດມິນຢູ່ຫຼັງບ້ານວ່າມັນເລີ່ມເປັນແລ້ວບໍ່? ໝ່ອງທີ່ເຂົາເຈາະອຸໂມງຂຸດເກືອກາລີ ຫຼືວ່າບໍ່ໂປແຕດ ບໍ່ແຮ່ໂປແຕດນະ ເລີ່ມປູກຫຍັງບໍ່ໄດ້ແລ້ວ ແມ່ນບໍ່? ລອງສົ່ງຂໍ້ມູນມາ ຄັນບໍ່ເຊື່ອແອດມິນ. ແອດມິນຊິມາເວົ້າຫຍັງນີ້ ແອດມິນຄົ້ນຄວ້າເບິດທຸກຢ່າງ ບໍ່ມີມະໂນ ບໍ່ມີເວົ້າມົ້ວເນາະ ບໍ່ຄືພວກມະນຸດທຳດອກ ມາຄອມເມັນມົ້ວໆນະ. ເຮົາຢາກນຳເງິນພາສີມາພັດທະນາ ມັນໂກງກິນ. ແມ່ນ ການພັດທະນາເນາະ ຖະໜົນຫົນທາງ ບາດນີ້ເຮັດໃຫ້ເກນເອົາຄົນ ເກນເອົາປະຊາຊົນນີ້ແຫຼະໄປ ພີ່ນ້ອງ ໄປແປງ ໄປສ້ອມ ເກັບເງິນແລ້ວຍັງບໍ່ແລ້ວ ສ້ອມ ເອົາແຮງງານພ້ອມ. ບາງຄົນກໍບອກ ອອກແຮງງານສາມັກຄີ. ອອກແຮງງານສາມັກຄີ. ໂອ້ ຄຳນີ້ສວຍດູດີເນາະ ສວຍຫຼູແມ່ນບໍ່ພີ່ນ້ອງ? ໂອ້ ມີຄວາມສາມັກຄີກັນເນາະ. ແຕ່ຢ່າລືມ ເຂົາມີກະຊວງທີ່ຮັບຜິດຊອບກ່ຽວກັບເລື່ອງເຫຼົ່ານີ້ຢູ່ແລ້ວເນາະ. ສາມັກຄີໄດ້ ແອດມິນບໍ່ໄດ້ມາຄັດຄ້ານເລື່ອງສາມັກຄີ ຟັງໃຫ້ດີໆ. ຖ້າແມ່ນວ່າມີຝົນຕົກ ນ້ຳກັດເຊາະ ຖະໜົນຫົນທາງຂາດ ສາມັກຄີກັນໄດ້ ເປັນບາງຄັ້ງຄາວ ເປັນບາງຄັ້ງຄາວ ເປັນຊ່ວງທີ່ມັນວິກິດ ເລື່ອງໄພພິບັດ ໄດ້ ບໍ່ເປັນຫຍັງພີ່ນ້ອງ. ແຕ່ວ່າງົບປະມານບໍລິຫານປະເທດຄວນທີ່ຈະເອົາມາເຮັດຖະໜົນຫົນທາງ ແລ້ວກໍບອກວ່າສາມັກຄີ ສາມັກຄີເບິດປີສີຊາດ ມັນແມ່ນບໍ່? ປະຊາຊົນນີ້ເສຍເງິນ ເສຍພາສີຢູ່ແລ້ວ ແລ້ວຊິມາບອກສາມັກຄີເຮັດຫຍັງ? ແລະ ກົມໂຍທາເນີ້ຍ ທີ່ເອົາເງິນງົບປະມານຂອງປະເທດນີ້ ທີ່ລັດຖະບານເບີກໃຫ້ເອົາໄປເຮັດຖະໜົນຫົນທາງ ແລ້ວຊິມາອ້າງວ່າສາມັກຄີ ມາໃຊ້ວາທະກຳທີ່ຫຼອກລວງຜູ້ທີ່ເສຍພາສີຢູ່ແລ້ວ ໄປສ້າງຖະໜົນແທນກົມໂຍທາ. ຄັນແບບນີ້ແລ້ວ ຊິມີກົມໂຍທາມາເຮັດຫຍັງ? ຄັນຊັ້ນພວກເຮົາກໍສາມັກຄີກັນເບິດບ້ານເບິດເມືອງ. ກົມໂຍທາບໍ່ມີປະໂຫຍດແລ້ວ ໃຫ້ຍຸບອອກໄປເລີຍເນາະ ເອົາຈັ່ງຊີ້ຊະເນາະ. ເພາະວ່າຫຍັງ? ງົບປະມານທີ່ກົມໂຍທາໄດ້ໄປບໍ່ມີປະໂຫຍດຫຍັງເລີຍ ຕ້ອງມາເກັບເງິນກັບປະຊາຊົນຄືເກົ່າ. ມັນບໍ່ແມ່ນພາລະໜ້າທີ່ຂອງປະຊາຊົນ. ປະຊາຊົນນີ້ເອົາເວລາໄປທຳມາຫາກິນ ເອົາໄປເຮັດວຽກ ໄປສ້າງເສດຖະກິດຄອບຄົວ ແມ່ນບໍ່ລະ? ບາງຄົນມີໜີ້ມີສິນແມ່ນບໍ່ລະ? ແລ້ວເອົາເວລາມາສ້າງອີ່ຫຍັງ ແຮງງານສາມັກຄີ. ສາມັກຄີໄດ້ ຖ້າມັນຝົນຕົກ ອີ່ຫຍັງທີ່ມັນແບບ ມີຄວາມແບບ ເຮົາຕ້ອງໃຊ້ຖະໜົນໄວໆນະ ແບບວິກິດນະ ໄພພິບັດນ້ຳຖ້ວມນະ ແມ່ນ ອັນນີ້ຖືກຕ້ອງ ບໍ່ເປັນຫຍັງ ຕ້ອງຟ້າວ ມັນຕ້ອງໃຊ້ຖະໜົນ. ແຕ່ວ່າຖະໜົນນີ້ບໍ່ມີການແປງທາງ ບໍ່ມີການຫຍັງ ຂົວຫັກຂົວເພກໍຢູ່ຈັ່ງຊັ້ນ ເປັນຫຼາຍປີກໍຢູ່ຈັ່ງຊັ້ນ ແລ້ວກໍບອກວ່າສາມັກຄີ ອອກແຮງງານສາມັກຄີ. ກົມໂຍທາມີໄວ້ເຮັດຫຍັງນະ? ກົມໂຍທາມີໄວ້ເຮັດຫຍັງ? ສະບາຍດີປີໃໝ່ ໂດຍ ເຊັ່ນກັນເດີ ຂໍໃຫ້ມີຄວາມສຸກ. ແລະຄົນທີ່ຄິດວ່າ ໂອ້ຍ ຂ້ອຍຕ້ອງອອກມາປົກປ້ອງ ອອກມາປົກປ້ອງສິ່ງນີ້ແມ່ນບໍ່ ຫຼືສິ່ງໃດ? ຖາມວ່າພວກເຫຼົ່ານີ້ນີ້ ມັນມັກບໍ່ການສໍ້ໂກງ ການສໍ້ລາດບັງຫຼວງ ການກິນງົບປະມານຂອງປະເທດ? ຖາມວ່າມັນມັກບໍ່ ພວກທີ່ມັນມາຕໍ່ຕ້ານແອດມິນ? ມັນກໍບໍ່ໄດ້ມັກ. ແອດມິນເຊື່ອວ່າມັນກໍບໍ່ໄດ້ມັກ ພຽງແຕ່ວ່າມັນແຍກບໍ່ອອກ. ມັນຮັກໂຕບຸກຄົນ. ບຸກຄົນ ຄັນບໍ່ມີເພິ່ນກໍບໍ່ມີເຮົານະ ມັນຄິດແບບນີ້ນະ. ອ້າປາກເຫັນລີ້ນໄກ່ແລ້ວ. ຈັກລຸ້ນໃດລະ ລຸ້ນພໍ່ລຸ້ນແມ່. ສົມມຸດວ່າມີບ້ານບ້ານໜຶ່ງເນາະ ສົມມຸດບ້ານບ້ານໜຶ່ງນີ້ມີຄົນຄົນໜຶ່ງ ລຸງຄົນໜຶ່ງເນາະ ມາຊ່ອຍກັນສ້າງ ມີໝູ່ມີພວກມາຊ່ອຍກັນສ້າງ ສ້າງຂຶ້ນມາຈາກຫຼັງຄາເຮືອນ 10 ຫຼັງຄາເຮືອນ ເປັນ 20 ເປັນຫຍັງ ເປັນໝູ່ບ້ານ 50 60 ເປັນ 100 ຫຼັງຄາເຮືອນເນາະ ອັນນີ້ສົມມຸດເນາະ. ແລ້ວຄົນໃນໝູ່ບ້ານສັດທາຄົນຄົນນັ້ນແຮງ ສັດທາກາບໄຫວ້ວ່າ ໂອ້ ລຸງຄົນນີ້ລາວຊ່ອຍສ້າງບ້ານເມືອງ ແລ້ວກະບ້ານນັ້ນບໍ່ມີນ້ຳ ບ້ານນັ້ນແຫ້ງແລ້ງ ກໍຊ່ອຍກັນຂຸດສານ້ຳເນາະ. ມື້ໜຶ່ງວັນໜຶ່ງລາວເສຍໄປເນາະ ເປັນຈັ່ງໃດ? ເຂົາກໍໃຫ້ລູກຂຶ້ນມາແທນ ລູກຂຶ້ນມາແທນ ລູກໂກງກິນ. ບາດນີ້ເຮົາຍັງສັດທາຄືເກົ່າບໍ່? ເຮົາຍັງສັດທາຄືເກົ່າບໍ່? ເຮົາຢ່າເອົາບຸນຄຸນພວກນີ້ມາລົບລ້າງສິ່ງທີ່ມັນເຮັດໃຫ້ປະເທດຊາດເສື່ອມເສຍ. ມັນລົບລ້າງບໍ່ໄດ້. ຜິດກໍຄືຜິດ ຖືກກໍຄືຖືກ. ມັນບໍ່ມີໃຜດີສົມບູນຕະຫຼອດ. ແນວໃດບໍ່ດີກໍເອົາອອກໄປ. ບາງທີໜອງປາ ບັກຂຽວບໍ່ຮູ້ຄືກັນ ບໍ່ໄດ້ລົມກັບມັນຈັກເທື່ອ. ບາງທີໜອງປານະ ມີປາ ບາດນີ້ຮອດເວລາຜ່າໜອງເນາະ ມັນຊິມີໝູ່ບ້ານໜຶ່ງທີ່ຜ່າໜອງ ພີ່ນ້ອງ ຜ່າໜອງ ໜອງປາ ປາຫຼາຍ ແບບເອີ້ນວ່າຜ່າໜອງຫັ້ນແຫຼະ ທີ່ແບບໃຫ້ໃນປີນັ້ນນະ ເຂົາຊິບໍ່ໃຫ້ໃຜໄປຕຶກແຫ ຫຼືໄປໃສ່ເບັດ ຕ້ອງຖ້າປີໜຶ່ງຈຶ່ງໂຮມກັນ ແມ່ນບໍ່ລະພີ່ນ້ອງ? ມີບາງໝູ່ບ້ານ ໃຜມີກໍຄອມເມັນໃຫ້ແອດມິນຟັງແດ່ ແລ້ວຈັ່ງໄປຊ່ອຍກັນຫາປາ ເອົາທີດຽວ ໃຜໄດ້ຫຼາຍສ່ຳໃດກໍເອົາ. ແຕ່ມີລູກນາຍບ້ານຄົນໜຶ່ງ ບໍ່ ເຮົາຕ້ອງຂາຍປັນກັນວ່າຊັ້ນ ເຮົາໃຫ້ບໍລິສັດມາດູດມາຕຶກເອົາ ແລ້ວກໍຂາຍປັນກັນ ແລ້ວເປັນໃດ ໂກງເງິນ ບາງຄົນກໍບໍ່ໄດ້ເງິນ ແລ້ວກໍເອົາເງິນໄປເຮັດແນວອື່ນ ບໍ່ໄດ້ເອົາເງິນມາສ້າງທາງໝູ່ບ້ານ. ອັນນີ້ຄືເລື່ອງສົມມຸດເນາະ. ແລ້ວພວກທ່ານຊິຄິດຈັ່ງໃດ? ໂອເຄ ພໍ່ຂອງເຂົາສ້າງບ້ານນີ້ ຈຶ່ງມີໝູ່ບ້ານນີ້ຂຶ້ນມາ ແຕ່ລູກຂອງເຂົາມາເຮັດແບບນີ້ ພວກເຈົ້າຍັງພູມໃຈຢູ່ບໍ່? ຂໍຖາມເບິ່ງ ບຸນຄຸນຄວາມແຄ້ນເນາະ ຜ່ານມາແລ້ວກໍຜ່ານໄປ ສິ່ງທີ່ມັນເປັນອະນາຄົດຂອງລູກຂອງຫຼານເຮົານີ້ ເຮົາຕ້ອງຄິດ ເຮົາຕ້ອງຄິດເລື່ອງປັດຈຸບັນນີ້ຊິເປັນຈັ່ງໃດ ຊິມີຜົນອະນາຄົດ ຕ້ອງຄິດແບບນີ້. ຖ້າປັດຈຸບັນມັນແຍ່ ມັນຊິເຮັດໃຫ້ອະນາຄົດແຍ່ ມັນຊິເຮັດໃຫ້ອະນາຄົດບໍ່ດີຄືກັນພີ່ນ້ອງ. ຖ້າອະນາຄົດມັນມີຄົນໂກງ ມັນມີການສໍ້ລາດບັງຫຼວງ ແລ້ວເປັນຈັ່ງໃດ? ກໍມີຜົນຕໍ່ອະນາຄົດບ້ານເມືອງ ລູກຫຼານຂອງເຮົາ. ຢ່າງເຊັ່ນດຽວກັນກັບຊັບພະຍາກອນຂອງຊາດ ບໍ່ແຮ່ນີ້ຄືກັນເນາະ. ອັນນີ້ຄືອຸປະມາອຸປະໄມເນາະ. ຖ້າແມ່ນວ່າເງິນເຫຼົ່ານີ້ໄປເຂົ້າຖົງຂອງກຸ່ມການນຳ ບາງຕະກຸນບາງຈຳພວກເປັນຜູ້ຄວບຄຸມ ຈະເອົາໄປເຮັດຫຍັງ? ເອົາໄປຊື້ຍົນເຄື່ອງບິນເຈັດອີ່ຫຍັງກໍບໍ່ຮູ້ລະ. ບໍ່ເອົາມາບໍລິຫານ ເອົາມາສ້າງທາງ ບໍ່ເອົາມາເຮັດອີ່ຫຍັງ. ແລ້ວກໍຢ່າລືມວ່າການໂກງຊາດນີ້ເຮັດໃຫ້ເງິນເຟີ້. ເຮັດໃຫ້ເງິນເຟີ້ແບບໃດ? ດຽວສຳລັບມະນຸດຖ້ຳ ຖ້າຍັງບໍ່ເຂົ້າໃຈ ດຽວຊິອະທິບາຍ. ການສໍ້ລາດບັງຫຼວງເນາະ ແອດມິນກໍເວົ້າໄປແລ້ວເນາະ ມັນຊິບໍ່ໄດ້ເອົາເງິນເຂົ້າທະນາຄານ ມັນເອົາເງິນນຳພວກທີ່ເປັນນາຍທຶນນະ ມັນຕ້ອງເອົາເປັນກ້ອນເປັນປຶກ ເຂົ້າໃຈບໍ່? ເອົາມາແລ້ວເຮັດຈັ່ງໃດ? ມັນກ້າເອົາເຂົ້າໄປຝາກທະນາຄານບໍ່? ບໍ່ກ້າ. ກ້າຕິ? ຄູ່ແຂ່ງບໍ່ອຶດນະ ຄົນທີ່ຢ້ານກັນລື່ນກໍບໍ່ອຶດນະ. ເຂົາກໍກວດສອບໄດ້ຕົວະ ຊັບສິນມາຈັ່ງໃດ ເຂົາກໍຈັບຄໍເອົາຕິ. ແລ້ວເຮັດຈັ່ງໃດ? ເອົາເງິນໂກງຊາດໄປເຮັດຫຍັງ? ເອົາໄປໂຍນໃຫ້ຮ້ານຄຳບາງຮ້ານ ຮ້ານອັດຕາແລກປ່ຽນບາງຮ້ານ ເອົາໄປແລກ ເອົາໄປຟອກໃຫ້ມັນມາເປັນເງິນກີບ ຫຼືວ່າຊິເອົາໄປໃຫ້ຄົນກູ້ອີ່ຫຍັງກໍແລ້ວແຕ່ ນີ້ຄືເອີ້ນວ່າການຟອກເງິນ. ຂ້ອຍເຮັດທຸລະກິດປ່ຽນອັດຕາແລກເງິນໄດ໋ ຂ້ອຍເຮັດທຸລະກິດກ່ຽວກັບອີ່ຫຍັງ ປ່ຽນຄ່າເງິນ ອັດຕາຕ່າງປະເທດໄດ໋. ແຕ່ທີ່ຈິງແລ້ວເບື້ອງຫຼັງຂອງເງິນນັ້ນ ມັນໂກງມາ. ແລ້ວພວກນີ້ມັນມີສິດປັ່ນຍອດຂຶ້ນເລດເງິນພ້ອມ ມັນຮູ້ສຶກວ່າມັນຊິເສຍປຽບແລ້ວ ມັນກໍປັ່ນ. ເພາະສະນັ້ນແລ້ວ ໄອ້ເລດເງິນຢູ່ໃນປະເທດລາວ ມັນຊິບໍ່ໄດ້ເປັນ 100% ກັບສາກົນ ກັບເສດຖະກິດໂລກ. ແລະພວກມະນຸດຖ້ຳນີ້ ມັນປົກປ້ອງສິ່ງເຫຼົ່ານີ້ຢູ່ ສິ່ງທີ່ແອດມິນເວົ້າມາທັງເບິດນີ້. ຄວາມຄິດດີກັບຄວາມຄິດງ່າຍມັນແຍກບໍ່ອອກ. ຖ້າປະເທດຊາດລົ້ມຈົມ ຖ້າປະເທດຊາດພັງພິນາດ ພວກມະນຸດຖ້ຳນີ້ຕ້ອງຮັບເຄາະກຳ. ເພາະວ່າສິ່ງເຫຼົ່ານີ້ທີ່ມັນເກີດຂຶ້ນນີ້ ມັນບໍ່ແມ່ນວ່າເຈົ້າຊິເຮັດແລ້ວກໍລອຍນວນໄປໄດ້ເນາະ. ຜີບ້ານຜີເມືອງເພິ່ນບໍ່ໄດ້ປ່ອຍໄປໄດ໋ ເພິ່ນກໍຕ້ອງໄດ້ຈົດບັນຊີບາບບັນຊີບຸນຢູ່ແລ້ວເນາະ. ອັນນີ້ແອດມິນບໍ່ໄດ້ເວົ້າຍົກມາອີ່ຫຍັງແບບປຽບເປີຍ ອີ່ຫຍັງແບບລອຍໆ. ນີ້ຄືຄຳສອນຂອງສາສະໜາພຸດ ເຂົາກໍສອນຢູ່ແລ້ວ. ຕົກນະລົກໄປ ເອົາເລື່ອຍມາເລື່ອຍທ້ອງ ເອົາອະໄວຍະວະອອກ ຕາຍໄປ ເອົານ້ຳຄືນຊີບສາດໃສ່ ລຸກຂຶ້ນມາ. ພວກມະນຸດຖ້ຳຕ້ອງໄປຢູ່ໃນນີ້ ຂຸມນີ້ນີ້ ມັນຈັ່ງແມ່ນ ເພາະວ່າພວກມັນສົມຮູ້ຮ່ວມຄິດ. ແມ່ນ ເມື່ອຍກັບລັດຖະບານ ເມື່ອຍກັບມະນຸດຖ້ຳນີ້ຫຼາຍກວ່າລັດຖະບານເນາະ ບໍ່ເທົ່າໃດດອກ. ພວກມະນຸດຖ້ຳນີ້ມັນເຮັດໃຫ້ປະເທດຊາດເປັນແບບນີ້ ເພາະວ່າມັນສະໜັບສະໜູນເນາະ. ເວລາມີຄະດີຄວາມຫຍັງກໍແລ້ວແຕ່ເນາະ ຄົນສະໜັບສະໜູນນີ້ໜັກກວ່າໝູ່ເດ້ພີ່ນ້ອງ ເພາະວ່າເປັນເຫດ ພວກນີ້ເປັນເຫດ ເປັນໂຕການສະໜັບສະໜູນ. ປະເທດຊິລົ້ມຈົມນີ້ ບໍ່ໄດ້ໝາຍຄວາມວ່າຜູ້ນຳຊິໂງ່ ຫຼື ຊິສະຫຼາດຫຼາຍ ຫຼື ໜ້ອຍໃດ໋. ປະເທດຊິລົ້ມຈົມນີ້ ຍ້ອນປະຊາກອນຂອງຄົນລາວ ຫຼື ຄົນປະເທດນັ້ນໆ ຈຶ່ງເຮັດໃຫ້ປະເທດນັ້ນລົ້ມຈົມ ເປັນໜີ້ເປັນສິນ ເງິນເຟີ້ ກໍຍ້ອນປະເທດເຫຼົ່ານັ້ນ ທີ່ມີປະຊາກອນທີ່ IQ ຕ່ຳ. ອັນນີ້ແອດມິນເວົ້າຕາມຕົງໄປຕົງມາ ໃຜບໍ່ມັກກໍບໍ່ເປັນຫຍັງ. ຈັ່ງໃດຈັ່ງວ່າຈັ່ງຊັ້ນ ເຂົາວ່າຈັ່ງໃດກໍວ່າ ເຂົາໃຫ້ອອກແຮງງານກໍອອກແຮງງານ ເຂົາຂູດຮີດເອົາພາສີກໍໃຫ້ເຂົາຂູດ. ເຫຼີງບໍ່ບາດນີ້? ໂອ້ຍ ເຂົາເຮັດໄດ້ມັນກໍມ່ວນຕິ ປະຊາຊົນເປັນແບບນີ້ ມ່ວນແມ່ນບໍ່ພີ່ນ້ອງ? ບໍ່ມີໃຜອອກມາເວົ້າ ບໍ່ມີໃຜອອກມາວິຈານ ບໍ່ມີໃຜອອກມາເວົ້າເປັນປະເດັນ. ມ່ວນແດ່ບາດນີ້ ສະໜັບສະໜູນຊົມເຊີຍ ເວລາເວົ້າອີ່ຫຍັງຕົວະໆ ກໍເຊື່ອແລ້ວ ຊົມເຊີຍ. ປີນີ້ໄດ້ຮັບເງິນເກີນດຸນ ຊົມເຊີຍ. ນີ້ແຫຼະ ຄຳວ່າຊົມເຊີຍນີ້ແຫຼະ ມັນເຮັດໃຫ້ປະເທດລົ້ມຈົມ. ການບໍລິຫານບໍ່ໄດ້ເຮັດໃຫ້ປະເທດລົ້ມຈົມ. ຄຳວ່າຊົມເຊີຍນີ້ເຮັດໃຫ້ປະເທດລົ້ມຈົມ. ຊົມເຊີຍນີ້ເຮັດໃຫ້ເງິນເຟີ້. ຊົມເຊີຍນີ້ເຮັດໃຫ້ເສດຖະກິດລົ້ມເຫຼວ. ຊົມເຊີຍນີ້ເຮັດໃຫ້ມີຄົນຈີນຄົນແກວເຂົ້າມາໃນປະເທດລາວນີ້ ຍ້ອນຊົມເຊີຍນີ້ແຫຼະ. ເພາະວ່າຫຍັງ? ມັນເວົ້າຢ່າງອື່ນບໍ່ໄດ້. ລັດຖະບານເຂົາກໍວ່າ ປະຊາຊົນບໍ່ໄດ້ຕໍ່ຕ້ານ ເຂົາກໍເອົາແຕ່ຊິເຮັດ ແມ່ນບໍ່ລະ? ເພາະສະນັ້ນແລ້ວ ຕ້ອງໂທດຄົນທີ່ມັນຊົມເຊີຍ, ໂທດພວກມະນຸດຖ້ຳ, ໂທດພວກຄົນເຫຼົ່ານີ້. ພວກນີ້ຄືໂຕກາລະກິນີຂອງຊາດ. ຖ້າແມ່ນປະເທດລົ້ມຈົມ ຕ້ອງໂທດພວກນີ້, ຈື່ໄວ້. ປະເທດລົ້ມຈົມນີ້ຕ້ອງໂທດພວກນີ້. ພວກນີ້ຕ້ອງໄປຢູ່ໃນນະລົກຂຸມທີ 18 ໃຫ້ຈື່ໄວ້. ມັນຕ້ອງໄປຢູ່ໃນກະທະທອງແດງ, ມັນຕ້ອງໄປໃຫ້ເຂົາເອົາເລື່ອຍຫັນທ້ອງຢູ່ຫັ້ນ 500 ຊາດ. 500 ຊາດຍັງໜ້ອຍໄປ, ມັນຄາວດຽວເນາະ, ເພາະວ່າເຂົາເລື່ອຍແລ້ວ ຕາຍໄປແລ້ວ ເຂົາເອົານ້ຳຄືນຊີບ ສາດໃສ່ຄືນຂຶ້ນມາອີກ, ມັນກໍເກີດ ເກີດໆ ດັບໆ ດັບໆ ເກີດໆ. ຕ້ອງໃຫ້ມັນ 5000 ຊາດ ມັນຈັ່ງຊິພໍ. ພວກນີ້ຄືໂຕກາລະກິນີຂອງຊາດ, ພວກນີ້ຄືໂຕຂວາງຊາດບ້ານເມືອງ, ພວກນີ້ຄືພວກຊົມເຊີຍນັ້ນເອງ. ຜົມເຫັນແລ້ວ ການພັດທະນາຍາກ, ການພັດທະນາຍາກ, ມັນຍາກຍ້ອນຄຳວ່າຊົມເຊີຍເປັນເຫດສັງເກດໄດ້ເນາະ. ບໍ່ແມ່ນຊົມເຊີຍຊິແມ່ນໃຜຊັ້ນເນາະ? ເຂົາເຮັດຫຍັງກໍຢູ່ຊື່ໆເນາະ. ແລ້ວກໍມີອີກກຸ່ມໜຶ່ງເນາະພີ່ນ້ອງ, ກຸ່ມໜຶ່ງນີ້ເປັນຈັ່ງໃດ? ອີກກຸ່ມໜຶ່ງນີ້ບໍ່ຢາກສົນກັບວຽກບ້ານເປັນການເມືອງເນາະ. ຂ້ອຍເປັນຄົນທຳມະດາ, ຂ້ອຍບໍ່ສົນການເມືອງ, ຂ້ອຍບໍ່ມີສິດທາງການເມືອງ. ເອົາ ເປັນຫຍັງມັນຊິບໍ່ມີສິດ? ເງິນ 3000 ພວກເຈົ້າເຕີມ ມັນໄປໃສ? ເຂົາມາເອົາເງິນໃນໂທລະສັບເຈົ້າ ຂູດໄປ ເອົາໄປເສຍ ເອົາໄປໃຊ້ໜີ້ຕ່າງຊາດ ຫຼືຫຍັງກໍແລ້ວແຕ່ ເຈົ້າກໍມີສ່ວນໜຶ່ງຫັ້ນເດ້. ຈະເປັນຫຍັງເຈົ້າຊິບໍ່ມີສິດການເມືອງ? ນະ ເປັນຫຍັງເຈົ້າຊິບໍ່ມີສິດ? ຄ່ານ້ຳຄ່າໄຟ ເຂົາຂູດເອົາແພງຂຶ້ນ. ປົກກະຕິມັນຕ້ອງມີບິນເນາະ, ໃຫ້ເບິ່ງບິນດີໆວ່າເຂົາຂູດເອົາພາສີຫຼາຍປານໃດ. ແລ້ວກໍຄ່າສ້ອມແຊມທີ່ມັນບໍ່ໄດ້ກ່ຽວກັບເຮົາ, ເຂົາບອກວ່າມາເກັບເອົາຄ່າສ້ອມແຊມເນາະ, ຄ່ານ້ຳ ບິນຄ່ານ້ຳຄ່າໄຟມັນມີຢູ່ແລ້ວແຫຼະ. ມູນລະຄ່າການເສຍພາສີນີ້ ວາດນະ ວາດ WAT ໃຫ້ໄປອ່ານເບິ່ງວ່າເຮົາເສຍເທົ່າໃດ, ແຕ່ລະເທື່ອເຮົາເສຍໄປໃດ. ບາງຄົນບອກ ໂອ້ຍ ເຮົາກໍຕ້ອງເສຍຢູ່ແລ້ວ. ເຮົາກໍຕ້ອງເສຍໄປແລ້ວ, ດັ່ງນັ້ນເຮົາກໍຕ້ອງມີສິດຢູ່ແລ້ວ. ເຂົ້າໃຈບໍ່? ໃນການເວົ້ານະ ຕ້ອງຍ້ອນກັບມາຄືນ, ບໍ່ແມ່ນວ່າເວົ້າໄປແລ້ວລືມໄປໄດ໋ພີ່ນ້ອງເນາະ. ຕ້ອງກັບມາຄິດດີໆ, ເຮົາກໍຕ້ອງເສຍພາສີ, ກໍຕ້ອງເສຍພາສີ ແລະ ເຮົາກໍຕ້ອງມີສິດເວົ້າ. ທຸກຢ່າງເຮົາຕ້ອງມີສິດ. ນ້ຳບໍ່ມາ ເຮົາກໍຕ້ອງມີສິດເວົ້າ, ເພາະວ່າເຮົາເສຍພາສີ. ແມ້ແຕ່ນ້ຳມັນ ເຮົາກໍຍັງຕ້ອງເສຍພາສີ. ບາງຄົນບອກ ເຮີ້ຍ ຂ້ອຍເຕີມນ້ຳມັນ ຂ້ອຍກໍບໍ່ໄດ້ເສຍພາສີເດ້. ເອົ້າ ເຈົ້າຄິດວ່າຄົນທີ່ເຂົາມາຂາຍນ້ຳມັນ ເຂົາບໍ່ໄດ້ເສຍພາສີບໍ່ລະ? ແລ້ວເຂົາບໍ່ໄດ້ມາຂຶ້ນລາຄານຳເຈົ້າບໍ່ລະ? ເຂົາຕ້ອງຂາຍຂາດທຶນແມ່ນບໍ່ລະ? ນັ້ນກໍແປວ່າພວກເຈົ້ານັ້ນເສຍພາສີຄືກັນ. ແມ້ແຕ່ຂະໜົມທີ່ພວກເຈົ້າຊື້ກິນນີ້ ຫໍ່ໜຶ່ງນີ້ ພວກເຈົ້າຍັງເສຍພາສີເລີຍ. ບາງຄົນ ໂອ້ຍ ບໍ່ໄດ້ເສຍ ຊື້ຖົງ 2000 ກີບ ຫໍ່ 2000 ກີບ ແລ້ວເອົາມາກິນ ບໍ່ເຫັນຊິເສຍເລີຍ. ກໍຄິດບໍ່ເປັນນະ ບໍ່ມີຫຼັກການນະ ຄົນບໍ່ມີຫຼັກການນະ. ຂະໜົມຫໍ່ໜຶ່ງເຂົາກໍຕ້ອງຂຶ້ນລາຄາກິນເປີເຊັນ ເພາະວ່າເຂົາເສຍພາສີ. ແລ້ວມັນເປັນຈັ່ງໃດລະ? ເງິນເສຍພາສີເລັກນ້ອຍ ແລ້ວຄົນລາວ 7 ລ້ານຄົນເສຍແບບນີ້ແບບນີ້ ເງິນໃນແຕ່ລະປີແຕ່ລະເດືອນມັນໄປໃສ? ມັນໄປໃສ? ຕ້ອງຄິດເດ້ບາດນີ້. ເພາະສະນັ້ນແລ້ວຕ້ອງຄິດຫຍັງໃຫ້ມັນເປັນຫຼັກການ ໃຫ້ມັນມີເຫດມີຜົນ. ແອດມິນກໍບອກແລ້ວວ່າໃຫ້ມັນມີເຫດມີຜົນ ແລະ ເລື່ອງເຫຼົ່ານີ້ປະເທດທີ່ເຂົາຈະເລີນລະເຂົາຮູ້ແລ້ວ ແຕ່ແອດມິນຕ້ອງມາເມື່ອຍ ຕ້ອງມາເສຍນ້ຳລາຍ ເພາະວ່າຄົນລາວຍັງບໍ່ຮູ້ໃນເລື່ອງພື້ນຖານເຫຼົ່ານີ້ ມັນບໍ່ຮູ້ ຄົນລາວມັນບໍ່ຮູ້ ຄົນລາວມັນມີສິດ ມັນຍັງບໍ່ຮູ້ວ່າມັນມີສິດ. ຂ້ອຍເປັນຄົນທຳມະດາ ເວົ້າບໍ່ໄດ້ກໍບໍ່ເປັນຫຍັງ ແອດມິນເຂົ້າໃຈວ່າສຳລັບຄົນທີ່ເວົ້າບໍ່ໄດ້ເນາະ ກໍມຽດ ກໍມິດໄປເນາະ ເຮັດຫຍັງບໍ່ໄດ້ກໍກົດໄລກົດແຊໄປຊື່ກໍພໍ ແຕ່ເວົ້າບໍ່ໄດ້ແລ້ວມາປົກປ້ອງເນີ້ຍ ພວກມະນຸດຖ້ຳນະ ລອງໃຫ້ມະນຸດຖ້ຳທີ່ມັນມາເວົ້າໃຫ້ແອດມິນແລ້ວໄປເວົ້າກັບລັດຖະບານ ມັນກໍໂດນຄືກັນເນາະ. ເວົ້າບໍ່ໄດ້ ເວົ້າບໍ່ໄດ້ ແຕ່ວ່າມາສະໜັບສະໜູນຫັ້ນຕິ ເຫັນເຮົາອອກມາເວົ້າ ອິດສາເຮົາ ມັນຮູ້ໄດ໋ວ່າສິ່ງທີ່ແອດມິນເວົ້ານັ້ນມັນເປັນຄວາມຈິງ ມັນຮູ້ ພວກນີ້ມັນບໍ່ໄດ້ໂງ່ຂະໜາດນັ້ນ ພຽງແຕ່ມັນຮັບບໍ່ໄດ້ວ່າຄົນທີ່ອອກມາເວົ້ານີ້ເປັນໃຜ ມີຕຳແໜ່ງຫຍັງ ມັນຄິດແນວນີ້ນະ ມັນອອກຮ້ອນອອກລົນ ມັນໃຈຊິຂາດຕົວະ ມັນເຫັນຄົນທີ່ຫົວສູງກວ່າມັນນີ້ອອກມາເວົ້ານີ້ ແອດມິນກໍບໍ່ໄດ້ບອກວ່າຕົວເອງຫົວສູງດອກເນາະ ພຽງແຕ່ວ່າຄົນເຮົານະມີຄວາມກ້າສ່ຳໃດແຄ່ນັ້ນລະເນາະ. ແອດມິນອອກມາເວົ້າຈັ່ງຊີ້ ແອດມິນກໍບໍ່ໄດ້ວ່າຕົວເອງຕ້ອງປອດໄພ ຕົວເອງຕ້ອງມີຊີວິດຄືຄົນປົກກະຕິ ມັນບໍ່ໄດ້ມີຄົນປົກກະຕິດອກ ແລ້ວມີໃຜກ້າເຮັດແບບນີ້ບໍ່? ເພາະສະນັ້ນແລ້ວ ແອດມິນອອກມາເວົ້າແທນຄົນລາວນີ້ ແທນທີ່ວ່າຊິເຫັນດີ ຫຼື ຂອບໃຈເນາະ ໂອ້ ທີ່ອອກມາເວົ້າ ຄົນທີ່ເຂົາບໍ່ໄດ້ຮັບຄວາມຍຸຕິທຳເປັນຈັ່ງໃດ? ເວົ້າໄດ້ບໍ່? ຖືກຍຶດດິນເນາະ ເວົ້າໄດ້ບໍ່? ບໍ່ໄດ້. ແລ້ວແອດມິນມາເວົ້າແທນມັນດີບໍ່ລະ? ດີ. ເປັນຫຍັງຊິບໍ່ດີ? ຄົນທີ່ເຂົາເວົ້າບໍ່ໄດ້ນະ ເຂົາດີໃຈເດ້. ພວກທີ່ມັນບໍ່ຖືກກັບຕົວເອງມັນຄິດບໍ່ໄດ້ເນາະ. ຄົນທີ່ຖືກກັບຕົວເອງ ເຂົາເຫັນແອດມິນເວົ້າ ເຂົາດີໃຈແລ້ວ ໂອ້ຍ ຂອບມຸກຂອບໃຈເດີທີ່ອອກມາເວົ້າແທນຂ້ອຍນີ້ ທີ່ດິນທີ່ໄຮ່ທີ່ນາຂ້ອຍມັນແນວນັ້ນແນວນີ້ ເງິນຍັງບໍ່ໄດ້ເລີຍນະ. ເຂົາດີໃຈບໍ່? ເຫັນແອດມິນອອກມາເວົ້າ ເຂົາດີໃຈບໍ່? ຄອບຄົວເຫຼົ່ານັ້ນດີໃຈ. ສຳລັບຄົນທີ່ມັນຄິດບໍ່ໄດ້ ຄົນທີ່ມັນບໍ່ໄດ້ຖືກກັບຕົວເອງ ມັນຄິດບໍ່ໄດ້ ມັນມາທັອກຊິກໃສ່ເຮົາພ້ອມ. ເຈົ້າເປັນໃຜ? ມັນວ່າເດ້. ແອດມິນບໍ່ໄດ້ມາມັກໃຫຍ່ໃຝ່ສູງຫຍັງທັງນັ້ນ. ແອດມິນອອກມານີ້ເພື່ອຄວາມຖືກຕ້ອງຊອບທຳ ທີ່ຄົນລາວຖືກກະທຳແນວໃດ. ບໍ່ໄດ້ມັກໃຫຍ່ໃຝ່ສູງ ບໍ່ໄດ້ຢາກມາລົບລ້າງລະບອບ ຄືພວກມະນຸດຖ້ຳມັນເປັນບ້າ ເປັນມະໂນໄປເອງອະ ຄວາມຄິດຂາດຫຼັກການ. ເພາະສະນັ້ນແລ້ວ ພວກນີ້ພວກໂຕກາລະກິນີຂອງຊາດ ໃຫ້ຈື່ໄວ້ຊຸມເຈົ້າ. ພວກມະນຸດຖ້ຳຄືໂຕກາລະກິນີຂອງຊາດຢ່າງແທ້ຈິງ. ພວກເຮັດໃຫ້ປະເທດມັນເປັນແບບນີ້ເນາະ. ເສດຖະກິດລົ້ມເຫຼວກໍຍ້ອນພວກນີ້. ເງິນກີບມັນດິ່ງລົງເຫວ ມັນກໍເປັນຍ້ອນພວກນີ້. ເພາະວ່າພວກນີ້ມັນສະໜັບສະໜູນ ມັນຊົມເຊີຍຢ່າງດຽວ. ໃຫ້ຈື່ໄວ້. ສອນໄຊອະ ມັນບໍ່ຍອມຢູ່ແລ້ວ. ເພາະວ່າຫຍັງ? ອຳນາດລາວເນາະ. ລາວຢາກມີອຳນາດ. ຕະກູນຂອງລາວນີ້ ບໍ່ວ່າຊິຢູ່ໃນສະພາ ບໍ່ວ່າຊິຢູ່ໃນລະດັບເມືອງ ລະດັບແຂວງ ລາວຍ້າຍອອກໄປເບິດແລ້ວ. ເພື່ອຫຍັງ? ເວລາໂກງ ເວລາຫຍັງ ຜົນປະໂຫຍດກໍຊິເຂົ້າລາວ ເພາະວ່າລາວຍ້າຍໄປເບິດ. ບໍ່ແມ່ນວ່າທີ່ແຕ່ຕະກູນສີພັນດອນໃດ ຕະກູນທອງລຸນ ຕະກູນຈຸມມະລີ ຕະກູນຫຍັງກໍແລ້ວແຕ່ ເຮັດແບບນີ້ເບິດ. ໃນເມື່ອເຮັດແບບນີ້ແລ້ວ ມັນກໍເລີຍຈັບກັນບໍ່ໄດ້ ເອົາຜິດກັນບໍ່ໄດ້. ໂກງກໍຄົນຂອງຂ້ອຍເດ້. ມີປັນຍາຈັບບໍ່? ເຈົ້າຈັບຂ້ອຍ ດຽວຂ້ອຍເຮັດເຈົ້າຄືນນະ. ລູກນ້ອງເຈົ້າສົ່ງໄປນີ້ ບໍລິສັດບໍ່ແຮ່ນີ້ ລັກເອົາຂົນບໍ່ແຮ່ນີ້ໄປເຂົ້າຖົງຕົວເອງ ດຽວຂ້ອຍຈັບເຈົ້າ ຄັນເຈົ້າ ປະມານນີ້ແຫຼະ. ນີ້ແຫຼະເຮັດໃຫ້ປະເທດມັນລົ້ມຈົມ ໃຫ້ເງິນເຟີ້ເນາະ. ເງິນກີບມັນເຟີ້ ມັນດິ່ງເຫວຍ້ອນແບບນີ້. ເອົາເງິນໄປລົງໃສ່ຕະຫຼາດມືດ ເງິນບໍ່ເຂົ້າລະບົບ ເງິນບໍ່ເຂົ້າທະນາຄານ ທະນາຄານບໍ່ມີເງິນອັດຕາຕ່າງປະເທດນະ ໄປໃຊ້ໜີ້. ເພາະວ່າເງິນກີບເຂົາບໍ່ເອົາ ເຈົ້າຊິຜະລິດເງິນກີບມາເປັນພັນຮ້ອຍຕື້ ເຂົາກໍບໍ່ເອົາ. ເຂົາຊິເອົາໄປເຮັດອີ່ຫຍັງ? ເອົາໄປມາປີນີ້ປີໜ້າ ມັນຊິເຫຼືອຈາກ 100 ຕື້ ຊິເຫຼືອ 50 ຕື້ນະ. ເຂົາຊິເອົາມາເຮັດອີ່ຫຍັງ? ເປັນຫຍັງຈັ່ງເປັນຈັ່ງຊັ້ນລະ? ເອົ້າ ຂາດດຸນການຄ້າ ບໍ່ມີຜະລິດຕະພັນພາຍໃນ ອີ່ຫຍັງກໍເອົາແຕ່ຊິມັນເປັນນະບາດນີ້. ພະລັງງານກໍອາໄສແຕ່ນຳເຂົ້າຢ່າງດຽວ ບໍ່ມີພະລັງງານ ບໍ່ມີຜະລິດຕະພັນພາຍໃນ ບໍ່ມີໂຮງກັ່ນນ້ຳມັນເປັນຂອງຕົວເອງ. ມັນກໍເລີຍດິ່ງໆໆໆໄປເລື້ອຍໆ. ແອດມິນເບິ່ງແລ້ວນີ້ ບໍ່ມີວັນທີ່ຈະກັບມາດີ. ໃຫ້ມັນຄົງທີ່ໄວ້ສ່ຳເກົ່ານີ້ ມັນດີທີ່ສຸດແລ້ວ. ຖ້າມັນເຮັດໄດ້ສ່ຳນີ້ ດີທີ່ສຸດແລ້ວ. ຢ່າຫວັງວ່າໃຫ້ມັນດີຂຶ້ນ. ແອດມິນວິເຄາະເບິ່ງແລ້ວ ຈັ່ງໃດມັນກໍດີຂຶ້ນບໍ່ໄດ້ ມັນເປັນໄປບໍ່ໄດ້. ເບິ່ງສະມະການ ເບິ່ງຮູບແບບຂອງມັນແລ້ວ ມັນຊິໃຫ້ມັນດີຂຶ້ນ ມັນເປັນໄປບໍ່ໄດ້. ໂອ້ ບາງຄົນກໍບອກ ໂອ້ຍ ປະເທດນີ້ເລີ່ມມີໂຄງການ ເລີ່ມມີຕຶກສູງແລ້ວເດ້. ຕຶກນະເປັນຂອງໃຜ? ຕຶກນະ ຕຶກລາຊະວົງນະ ຕຶກສູງໆທີ່ສຸດໃນວຽງຈັນຂອງໃຜ? ຈີນ. ກູ້ເງິນຈີນມາ ຊິໃຊ້ໜີ້ເຂົາເບິດເທົ່າໃດ? ຈັກຊາດ? ກະຊວງປ້ອງກັນປະເທດເປັນຜູ້ເປັນເຈົ້າຂອງນະ. ແລ້ວພວກເຈົ້າຊິໃຊ້ໜີ້ໄປຮອດໃສ? ໂອ້ຍ ບາງຄົນບອກຂ້ອຍບໍ່ໄດ້ໃຊ້ ໃຫ້ເຂົາມາຂູດເອົາພາສີນຳເຈົ້າເດໄປໃຊ້ ມາຂູດເອົາຄ່ານ້ຳຄ່າໄຟນຳພວກເຈົ້າຫັ້ນເດ. ເບິ່ງແດ່ຕິບິນຄ່າໄຟນັ້ນ ບິນໄຟຫັ້ນ ເບິ່ງແດ່ວ່າເສຍພາສີຖ້ຽວລະເທົ່າໃດ ມາລວມກັນ 7 ລ້ານຄົນ. ແລ້ວກໍສຳລັບເຮົາອາດຊິໜ້ອຍ ແຕ່ວ່າພວກທີ່ເຂົາເປັນບໍລິສັດຫ້າງຮ້ານ ເຂົາໃຊ້ນ້ຳຫຼາຍ ເຂົາກໍເສຍຫຼາຍ. ແລ້ວເງິນເຫຼົ່ານັ້ນໄປໃສ? ຕ້ອງຄິດໃຫ້ມັນເປັນເຫດເປັນຜົນເນາະ. ແອດມິນກໍບໍ່ຢາກມາເສຍນ້ຳລາຍອີ່ຫຍັງດອກ ແຕ່ແອດມິນເບິ່ງແລ້ວ ປະຊາຊົນນີ້ມັນບໍ່ມີນັກວິເຄາະ ບໍ່ມີນັກວິຈານ ມັນຈັ່ງເປັນແບບນີ້ ມັນບໍ່ຕ່າງຫຍັງກັບຫູໜວກຕາບອດ ຄົນລາວເຮົາ ແບບດຽວກັບຄົນຫູໜວກຕາບອດເລີຍ ບໍ່ຮູ້ອີ່ຫຍັງ ເຂົາວ່າຈັ່ງໃດກໍຈັ່ງຊັ້ນ ເຂົາຊິໂກງ ເຂົາຊິຫຍັງກໍວ່າຈັ່ງຊັ້ນ ແລ້ວເຂົາກໍຫຼິ້ນລະຄອນ. ໂອ້ຍ ທ່ານທອງລຸນອອກມາ ຟັງປະຊາຊົນແດ່ເດີ ທ່ານທອງລຸນອອກມາເວົ້າ ແລ້ວກໍພວກມະນຸດຖ້ຳໃຈລະລາຍ ໂອ້ ທ່ານທອງລຸນດີແທ້ ທ່ານທອງລຸນ. ແລ້ວທ່ານທອງລຸນຈັບໄດ້ບໍ່ລະ? ໄປຈັບໄດ້ບໍ່ທ່ານທອງລຸນ? ໝາຍເລກທີ 15/ນຍ ຫ້າມຕັດໄມ້ທຸກຊະນິດ ແລ້ວມີໃຜຟັງທ່ານແດ່ນະ? ທ່ານທອງລຸນ ມີຜູ້ໃດຟັງແດ່? ກ້າໄປຈັບບໍ່ນະ? ຄົນທີ່ມັນຕັດໄມ້ຢູ່ນະ ມັນເປັນທະຫານ ກ້າໄປຈັບບໍ່ລະ? ໃນປະເທດນີ້ທະຫານເປັນໃຫຍ່ ເຂົ້າໃຈບໍ່ລະ? ກໍເລີຍງຽບ ເຮັດຫຍັງບໍ່ໄດ້. ເອົາເງິນເຂົ້າກອງທັບທີ່ມັນບໍ່ມີເງິນຝຶກຊ້ອມ ມັນບໍ່ມີເງິນອີ່ຫຍັງກໍແລ້ວແຕ່ ມັນຊິບໍ່ມີແຫຼະ. ເງິນເດືອນທະຫານກໍ 2-3 ເດືອນກໍຈ່າຍເທື່ອໜຶ່ງ. ມັນກໍຕ້ອງຫາເງິນເຂົ້າກອງທັບ ຫາເງິນເຂົ້າກະຊວງ. ຄັນມັນເຂົ້າເລີຍ ມັນກໍບໍ່ເປັນຫຍັງ. ແອດມິນກໍ ມັນຖືວ່າມັນ ອັນນີ້ນະ ມັນເກີດປະໂຫຍດຕໍ່ຊາດ. ແຕ່ມັນຍັງມີພວກບັນດານາຍໆພວກນັ້ນ ເອົາໄປເຂົ້າຖົງຕົວເອງຫັ້ນຕິ. ແອດມິນຮູ້ເບິດ ຮູ້ໄສ້ຮູ້ພຸງເບິດ. ແຕ່ວ່າມະນຸດຖ້ຳມັນບໍ່ເຂົ້າໃຈດອກ. ພວກມະນຸດຖ້ຳມັນຄືພວກໂຕກາລະກິນີຂອງຊາດ ພວກຂວາງບ້ານຂວາງເມືອງ. ໂອເຄ ສຳລັບມື້ນີ້ເນາະ ຂໍຂອບອົກຂອບໃຈ ຂອບຄຸນຂອບຄຸນສຳລັບ FC ທຸກທ່ານເນາະ ທີ່ໃຫ້ກຽດເຂົ້າມາຕິດຕາມຟັງຮັບຊົມເນາະ. ຢ່າລືມກົດໄລ ກົດ Subscribe ເນາະ ເພື່ອໃຫ້ຄລິບນີ້ເນາະ ໃຫ້ຄົນເຫັນຫຼາຍໆນະ. ສຳລັບມື້ນີ້ເນາະ ລາຕີສະຫວັດເນາະພີ່ນ້ອງ. ບາຍບາຍເນາະ.